ສຳລັບມື້ນີ້ແມ່ນເຮົາຈະມາຕໍ່ຕົວຢ່າງຖັດໄປເນາະ ກໍຄືຕົວຢ່າງທີສີ່. ຕົວຢ່າງທີສີ່ນີ້ເປັນວົງຈອນໄຟຟ້າກະແສສະຫຼັບ ທີ່ມີເຄື່ອງຕ້ານ, ກໍສາຍ ແລະກະເຄື່ອງທ້ອນຕໍ່ລຽນກັນເນາະ. ຕົວຢ່າງນີ້ແມ່ນອາຈານເອົາມາຈາກບົດເສັງນັກຮຽນເກັ່ງຂັ້ນເມືອງ ສົກຮຽນ 2023-2024 ເນາະ. ແຕ່ວ່າກ່ອນທີ່ຈະໄປແກ້ຕົວຢ່າງນີ້ ອາຈານຢາກທວນຄືນເນື້ອໃນຂອງວົງຈອນໄຟຟ້າກະແສສະຫຼັບແບບຕໍ່ລຽນຄືນໃຫ້ເຮົາກ່ອນໜ້ອຍໜຶ່ງເນາະ. ໂອເຄ ອັນນີ້ແມ່ນໂຕທີ່ອາຈານສະຫຼຸບໄວ້ເນາະ ກ່ຽວກັບຫົວຂໍ້ວົງຈອນໄຟຟ້າກະແສສະຫຼັບທີ່ມີ RLC ຕໍ່ລຽນກັນ ກໍຄືທີ່ມີເຄື່ອງຕ້ານ, ກໍສາຍ ແລະກະເຄື່ອງທ້ອນມາຕໍ່ລຽນກັນເນາະ. ກໍຄືເວລາທີ່ມີທັງສາມອຸປະກອນມາຕໍ່ລຽນກັນນີ້ ຮູບຂອງວົງຈອນກໍຊິປະມານນີ້ເນາະ ມີ L ມີ R ມີ C ຫຼື RLC ອີ່ຫຍັງກໍໄດ້ ສະຫຼັບກັນກໍໄດ້ ບໍ່ເປັນຫຍັງນະ. ໂອເຄ ບົດຮຽນເກົ່າທີ່ເຮົາຮຽນລະແມ່ນ ມັນເປັນກໍລະນີທີ່ວົງຈອນໄຟຟ້າກະແສສະຫຼັບທີ່ມີແຕ່ R ທີ່ມີແຕ່ L ທີ່ມີແຕ່ C ຢ່າງດຽວເນາະ. ເຊິ່ງໃນຫັ້ນຫັ້ນແມ່ນສິ່ງທີ່ເຂົາເຈົ້າສົນໃຈກໍຄື ກະແສໄຟຟ້າ, ຜົນລົດໄຟຟ້າຂອງແຕ່ລະອຸປະກອນຊີ້ນະເນາະ. ເຊິ່ງໃນການຊອກຫາກະແສໄຟຟ້າ ຍົກຕົວຢ່າງ ກະແສໄຟຟ້າທີ່ແລ່ນຜ່ານກໍສາຍ ມັນກໍຫາໄດ້ງ່າຍໆ ແຕ່ຖ້າຫາກວ່າວົງຈອນມີສະເພາະແຕ່ອຸປະກອນດຽວຫັ້ນນະເນາະ. ກະແສໄຟຟ້າທີ່ແລ່ນຜ່ານກໍສາຍກໍ I ເທົ່າກັບຫຍັງ? I ເທົ່າກັບຜົນລົດໄຟຟ້າຂອງກໍສາຍຫັ້ນມາສ່ວນໃຫ້ຫຍັງ? ສ່ວນໃຫ້ຄວາມຕ້ານຂອງກໍສາຍ ແມ່ນຕະ? ສ່ວນໃຫ້ຄວາມຕ້ານຂອງກໍສາຍ ເຊິ່ງຄວາມຕ້ານຂອງກໍສາຍກໍແມ່ນ ZL ເນາະ. ໃນນັ້ນ ZL ເທົ່າກັບຫຍັງ? ZL ເທົ່າກັບໂອເມກາ L. ນັ້ນຄືບົດຮຽນຕົວເກົ່າເນາະ ບົດຮຽນຕົວເກົ່າ ເຊິ່ງຢູ່ໃນຫົວຂໍ້ວົງຈອນໄຟຟ້າກະແສສະຫຼັບທີ່ມີ RLC ຕໍ່ລຽນກັນນີ້ ກະຍັງຈະໄດ້ໃຊ້ຄວາມຮູ້ຕົວເກົ່ານຳຕື່ມຢູ່ເນາະ. ໃນຫົວຂໍ້ວົງຈອນໄຟຟ້າກະແສສະຫຼັບທີ່ມີ RLC ຕໍ່ລຽນກັນນີ້ເນາະ ມັນຈະມີເນື້ອໃນທີ່ມັນເພີ່ມຕື່ມຂຶ້ນມາ ກໍຄືເມື່ອເອົາມາຕໍ່ລຽນກັນ ເມື່ອເອົາທັງສາມມາຕໍ່ລຽນກັນ ສິ່ງທີ່ເພິ່ນສົນໃຈກໍຄືຄວາມຕ້ານຂອງມັນຈະເປັນແນວໃດ. ອັນນັ້ນອັນທີໜຶ່ງ. ອັນທີສອງ ຜົນລົບລະດັບໄຟຟ້າຂອງພວກມັນຈະເປັນແນວໃດເນາະ. ອັນນັ້ນແມ່ນອັນຫຼັກໆສຳຄັນ ແລະ ແນ່ນອນໃນວົງຈອນໄຟຟ້າກະແສສະຫຼັບກໍຄືເວົ້າເລື່ອງສົມຜົນຂອງຜົນລົບລະດັບໄຟຟ້າ ແລະ ກະສົມຜົນຂອງກະແສໄຟຟ້າຫັ້ນເນາະ. ອັນນັ້ນແມ່ນໂຕທີ່ເພີ່ມຕື່ມຂຶ້ນມາເນາະ ຄືທີ່ໄດ້ສອນເນື້ອໃນໄປກ່ອນຫັ້ນເນາະ. ສຳລັບຄວາມຕ້ານລວມຂອງວົງຈອນ ກໍລະນີທີ່ວົງຈອນຕໍ່ລຽນກັນ ມີທັງ R ມີທັງ L ມີທັງ C ກໍຄືມີທັງເຄື່ອງຕ້ານ, ກໍສາຍ ແລະ ເຄື່ອງທ້ອນນີ້ນະ ຄວາມຕ້ານລວມຈະສັນຍະລັກເປັນ Z ຄວາມຕ້ານລວມຈະສັນຍະລັກເປັນ Z ເນາະ ເປັນ Z ລ້າໆ ເນາະ. ຄວາມຕ້ານລວມນີ້ ຄວາມຕ້ານລວມຂອງວົງຈອນນີ້ ເພິ່ນເອີ້ນອີກຊື່ໜຶ່ງວ່າຄວາມຕ້ານແຝງເດີ ຄວາມຕ້ານແຝງ. ເຊິ່ງຄວາມຕ້ານແຝງ ຫຼື ຄວາມຕ້ານລວມຫັ້ນ ຈະເທົ່າກັບຮາກຂັ້ນສອງຂອງ R ກຳລັງສອງ ບວກໃຫ້ ZL ລົບ ZC ທັງໝົດຂຶ້ນກຳລັງສອງຕາມສູດນີ້ເລີຍນະ ຫຼື ບາງກໍລະນີກໍຊິເປັນ R ກຳລັງສອງ ບວກໃຫ້ ZC ລົບ ZL ທັງໝົດຂຶ້ນກຳລັງສອງກໍໄດ້ເນາະ ມັນແລ້ວແຕ່. ຄືໃນສ່ວນຂອງໂຕນີ້ນີ້ ແມ່ນຖ້າຫາກວ່າໂຕໃດໃຫຍ່ ກໍແມ່ນເອົາໂຕນັ້ນມາລົບນີ້ນະເນາະ. ເປັນລາຍລະອຽດແມ່ນຈະໃຫ້ເບິ່ງທີ່ຕົວຢ່າງຕື່ມ. ອັນນັ້ນແມ່ນຈຸດທີໜຶ່ງທີ່ເຂົາເຈົ້າສົນໃຈເພີ່ມຕື່ມ ກໍລະນີທີ່ວົງຈອນມັນຕໍ່ລຽນກັນ. ຈຸດທີສອງ ລະແມ່ນຜົນລົບລະດັບໄຟຟ້າຂອງວົງຈອນ. ເມື່ອເຮົາທັງສາມອຸປະກອນມາຕໍ່ລຽນກັນ ຜົນລົບລະດັບໄຟຟ້າຂອງວົງຈອນຫັ້ນນະ ສຳລັບວົງຈອນໄຟຟ້າກະແສສະຫຼັບນະ ແມ່ນສາມາດຫາໄດ້ຈາກສູດ U ລວມເທົ່າກັບຮາກຂັ້ນສອງຂອງ UR ກຳລັງສອງ ບວກໃຫ້ UL ລົບ UC ທັງໝົດຂຶ້ນກຳລັງສອງເນາະ. UR ນີ້ໝາຍເຖິງຜົນລົບລະດັບໄຟຟ້າລະຫວ່າງສອງສ່ວນຂອງເຄື່ອງຕ້ານ, UL ແມ່ນຜົນລົບລະດັບໄຟຟ້າລະຫວ່າງສອງສ່ວນຂອງກໍສາຍ, ສ່ວນ UC ແມ່ນຜົນລົບລະດັບໄຟຟ້າລະຫວ່າງສອງສ່ວນຂອງເຄື່ອງທ້ອນເນາະ. ໄດ້ ອັນນີ້ແມ່ນສູດຄິດໄລ່ຜົນລົບໄຟຟ້າລວມຂອງວົງຈອນ. ມັນຈະຕ່າງຈາກໄຟຟ້າກະແສກົງ. ໄຟຟ້າກະແສກົງ ຄັນຕໍ່ລຽນກັນແລ້ວແມ່ນເອົາມາບວກກັນເລີຍ ໂດຍທີ່ບໍ່ມີຮາກຂັ້ນສອງ ບໍ່ມີກຳລັງສອງເນາະ. ອັນນີ້ແມ່ນຈຸດແຕກຕ່າງລະຫວ່າງໄຟຟ້າກະແສສະຫຼັບ ແລະ ໄຟຟ້າກະແສກົງເນາະ. ໂຕຖັດມາບາດນີ້ນະ ໂຕຖັດມາແລ້ວແມ່ນ ສົມຜົນຂອງຜົນລົບເນາະ ສົມຜົນຂອງຜົນລົບ. ອັນນີ້ແມ່ນສົມຜົນຜົນລົບລະດັບໄຟຟ້າລະຫວ່າງສອງສ່ວນຂອງວົງຈອນ ກໍຄືສົມຜົນຜົນລົບລະດັບໄຟຟ້າລວມເນາະ. ເພາະວ່າໂຕທີ່ເຮົາຮຽນກ່ອນໜ້ານີ້ ກໍລະນີທີ່ມັນແຍກກັນຫັ້ນນະ ກໍລະນີທີ່ມັນແຍກກັນກໍຄື ຖ້າໃຫ້ເຮົາຂຽນສົມຜົນຫັ້ນບໍ່ມີບັນຫາເນາະ ກໍລະນີທີ່ມັນແຍກກັນ. ຍົກຕົວຢ່າງ ກະແສໄຟຟ້າທີ່ແລ່ນຜ່ານວົງຈອນມີສົມຜົນແມ່ນ I ເທົ່າກັບ I max ຊິນໂອເມກາ T ຍົກຕົວຢ່າງຊີ້ນະ. ຖ້າເປັນຜົນລົບໄຟຟ້າຂອງເຄື່ອງຕ້ານຫັ້ນນະ ກໍເທົ່າຫຍັງ? ກໍເທົ່າກັບ U max ຂອງເຄື່ອງຕ້ານຫັ້ນ ຄູນໃຫ້ຊິນໂອເມກາ T ຄືກັນຊີ້ນະ. ອັນນີ້ກໍລະນີທີ່ມີແຕ່ອຸປະກອນດຽວເນາະ ແຕ່ກໍລະນີທີ່ມີແຕ່ກໍສາຍ ຍົກຕົວຢ່າງ ມີແຕ່ກໍສາຍ ຄັນສົມມຸດມີແຕ່ກໍສາຍຫັ້ນ ຜົນລົບໄຟຟ້າຈະມີສົມຜົນແບບນີ້ ເທົ່າກັບ U max ຊິນໂອເມກາ T ແລ້ວມາບວກປີສ່ວນສອງ. ອັນນີ້ແມ່ນສຳລັບກໍສາຍນະ. ອັນນີ້ກໍລະນີທີ່ມີສະເພາະແຕ່ກໍສາຍ. ບັດນີ້ກໍລະນີທີ່ມີທັງສາມອຸປະກອນມາຕໍ່ລຽນກັນເລີຍນີ້ນະ ການຂຽນສົມຜົນຜົນລົບໄຟຟ້ານີ້ ແມ່ນຈະຕ້ອງໄດ້ຂຽນໃຫ້ຖືກຮູບຮ່າງທົ່ວໄປຂອງສົມຜົນ. ເຊິ່ງຮູບຮ່າງທົ່ວໄປຂອງສົມຜົນກໍຄື U ຈະເທົ່າກັບ U max ເນາະ U 0 U max ອັນດຽວກັນເດີ. U ຈະເທົ່າກັບ U max ຊິນໂອເມກາ T ບວກໃຫ້ຟີ 0 ແລ້ວມາບວກໃຫ້ເຕຕາເນາະ ບວກໃຫ້ຟີ 0 ແລ້ວມາບວກໃຫ້ເຕຕານີ້ເນາະ. ໄດ້ ເຊິ່ງສົມຜົນຂອງຜົນລົບລະດັບໄຟຟ້າຫັ້ນແມ່ນຈະຂຶ້ນກັບຮູບຮ່າງຂອງສົມຜົນກະແສໄຟຟ້າເນາະ ສົມຜົນກະແສໄຟຟ້ານີ້ນະ. ການທີ່ສົມຜົນຂອງຜົນລົບລະດັບໄຟຟ້າມີຮູບຮ່າງແບບນີ້ນີ້ ເນື່ອງຈາກສົມຜົນຂອງກະແສໄຟຟ້າມີຮູບຮ່າງແບບນີ້ເນາະ. ໂດຍສະເພາະແມ່ນໂຕມຸມນີ້ນີ້ເນາະ. ໄດ້ ຄືອັນນີ້ແມ່ນເຕຕາ ຟີ 0 ແລ້ວແມ່ນມຸມເລີ່ມຕົ້ນເນາະ. ເຕຕາແມ່ນມຸມປະກອບລະຫວ່າງ U ກັບ I ນີ້ ຕາມຮູບທີ່ອາຈານແຕ້ມ. ເຕຕາແມ່ນມຸມປະກອບລະຫວ່າງ U ກັບ I ເນາະ. ໄດ້ ນັ້ນໝາຍຄວາມວ່າໃນການຂຽນສົມຜົນ ກໍລະນີທີ່ວົງຈອນມັນຕໍ່ລຽນກັນ ຫຼືຕໍ່ຂະໜານກັນຫັ້ນນະເນາະ ເຮົາຈະຕ້ອງໄດ້ຮູ້ຄ່າຂອງເຕຕາ ຕ້ອງຫາຄ່າຂອງເຕຕາຂຶ້ນມາໃຫ້ໄດ້ເນາະ. ເຊິ່ງໃນການຫາຄ່າຂອງເຕຕາ ແມ່ນເຮົາຈະຕ້ອງໄດ້ແຕ້ມແຜນວາດ ອັນນີ້ນະ ເອີ້ນວ່າແຕ້ມແຜນວາດເຟສເຊີໃຫ້ເປັນ ແຕ້ມແຜນວາດເຟສເຊີໃຫ້ເປັນ ແລ້ວຫາຄ່າຂອງເຕຕາໂດຍອາໄສຄວາມຮູ້ກ່ຽວກັບການພົວພັນລະຫວ່າງຂ້າງ ແລະ ມຸມຂອງຮູບສາມແຈເນາະ. ຢ່າງເຊັ່ນ ຄືອັນນີ້ກໍເປັນສູດໜຶ່ງທີ່ໃຊ້ຊອກຫາຄ່າຂອງເຕຕາ, ອັນນີ້ກໍເປັນສູດໜຶ່ງທີ່ໃຊ້ໃນການຊອກຫາຄ່າຂອງເຕຕາເນາະ ແລະ ກໍຍັງມີອີກສູດໜຶ່ງທີ່ເປັນສູດຂອງຕັງອີກ. ສູດຕັງກໍໃຊ້ຫາຄ່າຂອງເຕຕາໄດ້. ອາຈານຂຽນສູດທີສາມ ຕັງເຕຕາ. ຖ້າຫາກວ່າເປັນຕັງເຕຕາ ຈະແມ່ນຈະເທົ່າກັບ UL ລົບ UC ສ່ວນໃຫ້ UR. ອັນນັ້ນແມ່ນຕັງເຕຕາເນາະ. ເຊິ່ງບັນດາສູດພວກນີ້ ໜຶ່ງ ສອງ ສາມ ໃນການຊອກຫາຄ່າຂອງເຕຕານີ້ແມ່ນ ຖ້າຫາກວ່າຈະຈື່ ກໍສາມາດຈື່ເອົາໄປນຳໃຊ້ໄດ້, ແຕ່ຖ້າຫາກວ່າບໍ່ຢາກຈື່ ກະພຽງແຕ່ໃຫ້ເຂົ້າໃຈວ່າ ຮູບຮ່າງຂອງສູດອັນນີ້ນີ້ ຫຼືວ່າສູດທີ່ໃຊ້ຊອກຫາເຕຕານີ້ ແມ່ນມາຈາກການພິຈາລະນາຮູບສາມແຈສາກອັນນີ້. ນີ້ ໄດ້ ຮູບສາມແຈສາກອັນນີ້ເນາະ. ໄດ້ ອັນນັ້ນແມ່ນສຳລັບການຊອກຫາເຕຕາ ແມ່ນເຮົາຈະຕ້ອງໄດ້ແຕ້ມແຜນວາດເຟສເຊີໂຕນີ້ໃຫ້ເປັນ ຄືອາຈານເວົ້າໃນເບື້ອງຕົ້ນ ເຮົາຈຶ່ງຈະຂຽນສົມຜົນຂອງຜົນລົບໄຟຟ້າໄດ້ເນາະ. ເຊິ່ງລາຍລະອຽດໃນການແຕ້ມແຜນວາດເຟສເຊີລະແມ່ນນີ້ ນີ້ນະ ອາຈານແຍກໃຫ້ຄັກແນ່ນີ້ ອາຈານແຍກໃຫ້ຄັກແນ່ເນາະ. ການແຕ້ມແຜນວາດເຟສເຊີເພື່ອຂຽນສົມຜົນຂອງຜົນລົບລະດັບໄຟຟ້າ ມັນມີສອງກໍລະນີເດ້. ກໍລະນີທີ່ UL ກໍຄືຜົນລົບລະດັບໄຟຟ້າຂອງກໍ່ສາຍຫາກໃຫຍ່ກວ່າຜົນລົບລະດັບໄຟຟ້າຂອງເຄື່ອງທ້ອນຫັ້ນ ການຂຽນແຜນວາດເຟເຊີ ການແຕ້ມແຜນວາດເຟເຊີຈະແຕ້ມຈັ່ງຊີ້ເນາະ. ໃນການແຕ້ມແຜນວາດເຟເຊີກໍຄືມັນຈະມີລຳດັບຂັ້ນຕອນການແຕ້ມແບບນີ້ເນາະ. ອັນທີໜຶ່ງແມ່ນໃຫ້ເຮົາແຕ້ມເວັກເຕີ I ຊະກ່ອນ, ໝາຍຄວາມວ່າໃຫ້ເຮົາແຕ້ມເວັກເຕີຂອງກະແສໄຟຟ້າຊະກ່ອນ. ສຳລັບການແຕ້ມເວັກເຕີຂອງກະແສໄຟຟ້າແມ່ນໃຫ້ແຕ້ມໂດຍທີ່ໃຫ້ເວັກເຕີຂອງກະແສໃຫ້ຢູ່ຕາມລວງນອນເນາະ. ອັນນີ້ແມ່ນເທັກນິກການແຕ້ມແຜນວາດເຟເຊີ ໃນກໍລະນີທີ່ວົງຈອນເປັນວົງຈອນຕໍ່ລຽນ ໃຫ້ແຕ້ມ I ຢູ່ຕາມລວງນອນເນາະ, I ຢູ່ຕາມລວງນອນ. ຄືກະແສໄຟຟ້າ ອັນນີ້ນີ້ແມ່ນ I ລວມ I ລວມເນາະ I ລວມ IR ກໍຢູ່ນີ້ IL ກໍຢູ່ນີ້ IC ກໍຢູ່ນີ້ນະ. ເວັກເຕີສີດຳນີ້ເປັນເວັກເຕີທີ່ເປັນຕົວແທນຂອງ I ລວມ IR IL ແລະ IC ເນາະ. ເປັນຫຍັງ I ລວມກັບ IL IR IC ມາຢູ່ນຳກັນ? ເພາະວ່າວົງຈອນທີ່ຕໍ່ລຽນນີ້ກະແສໄຟຟ້າຈະທໍ່ກັນເນາະ. ອັນນີ້ແມ່ນເທັກນິກການແຕ້ມເດີ ໃຫ້ແຕ້ມແຜນວາດເຟເຊີເນາະ ແຕ້ມເວັກເຕີຂອງ I ຫັ້ນກ່ອນ. ຖັດມາລະແມ່ນໃຫ້ແຕ້ມເວັກເຕີຂອງ U ໄດ້ບາດນີ້ ໂດຍເລີ່ມຕົ້ນຈາກການແຕ້ມເວັກເຕີຂອງ UR ກ່ອນ. ເຊິ່ງໃນການແຕ້ມເວັກເຕີຂອງ UR ລະແມ່ນອາໄສຄວາມຮູ້ໂຕເກົ່າທີ່ເຮົາໄດ້ຮຽນ ໃນກໍລະນີທີ່ວົງຈອນມີສະເພາະແຕ່ອຸປະກອນດຽວຫັ້ນ ເຫັນບໍ່? ເຮົາຍັງຕ້ອງເອົາໂຕນັ້ນມາຢູ່. ຄືອາຈານທວນຄືນໜ້ອຍໜຶ່ງ ກໍລະນີທີ່ວົງຈອນມີແຕ່ເຄື່ອງຕ້ານ ວົງຈອນມີແຕ່ເຄື່ອງຕ້ານນີ້ນະ ອາຈານໄດ້ແຕ້ມແຜນວາດເຟເຊີໃຫ້ ວ່າກໍລະນີທີ່ວົງຈອນມີແຕ່ເຄື່ອງຕ້ານຫັ້ນນະ I ກັບ U ຫັ້ນນະ ຈະຮ່ວມເຟສກັນ. ໝາຍຄວາມວ່າຫຍັງ? ໝາຍຄວາມວ່າ I ກັບ U ຈະນອນຢູ່ໃນລວງດຽວກັນ. ຖ້າເປັນແຜນວາດເຟເຊີ ການພົວພັນລະຫວ່າງ I ກັບ U I ກັບ UR ໄດ໋ເນາະ ເຫັນບໍ່? ຍັງອາໄສຄວາມຮູ້ໂຕນັ້ນຢູ່ເນາະ. ສະນັ້ນແລ້ວ ອັນນີ້ເວັກເຕີ U ຈະຮ່ວມລວງກັບ I ຄືຈະຢູ່ໃນລວງດຽວກັນກັບ I ກໍລະນີທີ່ເປັນຂອງ UR ໄດ໋ເນາະ ຂອງ UR. ຫຼັງຈາກແຕ້ມຂອງ UR ແລ້ວກໍໄປແຕ້ມຂອງ UI ແຕ້ມຂອງ UC ແຕ້ມຂອງ UI ແຕ້ມຂອງ UC ເນາະ. UI ຊິແຕ້ມໄປທາງໃດລະບາດນີ້? ຫ້ວຍ ມັນກໍຕ້ອງໄດ້ອາໄສຄວາມຮູ້ອັນເກົ່າແຫຼະ. ກໍລະນີທີ່ວົງຈອນມີແຕ່ຫຍັງ? ມີແຕ່ກໍ່ສາຍ ມີແຕ່ກໍ່ສາຍນະ. ກໍລະນີທີ່ວົງຈອນມີແຕ່ກໍ່ສາຍ ການພົວພັນລະຫວ່າງ I ກັບ U ແຜນວາດເຟເຊີສະແດງການພົວພັນລະຫວ່າງ I ກັບ U ຕອນທີ່ເຮົາຮຽນໃນຕອນນັ້ນຫັ້ນນະ ເຮົາແຕ້ມຈັ່ງໃດລະ? ແຕ້ມຈັ່ງໃດ? ຖ້າຫາກວ່າ I ຢູ່ນີ້ ຖ້າຫາກວ່າ I ຢູ່ນີ້ U ຢູ່ໃສ? U ຢູ່ໃສ? ກໍລະນີທີ່ວົງຈອນມີສະເພາະແຕ່ກໍ່ສາຍ U ຈະໄວກວ່າ I ຢູ່ ອັນນີ້ UL U ຈະໄວກວ່າກະແສໄຟຟ້າຢູ່ P ສ່ວນ 2 ແມ່ນຫຼືບໍ່ແມ່ນ? ໄດ້ U ຈະໄວກວ່າກະແສໄຟຟ້າຢູ່ P ສ່ວນ 2 ນີ້ນະ ເຮົາເອົາຄວາມຮູ້ໂຕນັ້ນມາແຕ້ມ. ສະນັ້ນແລ້ວ UL ກໍຈະຂຽນຈັ່ງຊີ້ ເຫັນບໍ່? ໄດ້ເນາະ. ສ່ວນ UC UC ເຮົາກໍອັນນັ້ນຕ້ອງຄິດເຫັນຄວາມຮູ້ຕົວເກົ່າ. ກໍລະນີທີ່ວົງຈອນມີແຕ່ເຄື່ອງທ້ອນຫັ້ນ ກໍລະນີທີ່ວົງຈອນມີແຕ່ເຄື່ອງທ້ອນ ຖ້າຫາກວ່າກະແສໄຟຟ້າ ຖ້າຫາກກະແສໄຟຟ້າຢູ່ຕາມລວງນອນແບບນີ້ ຜົນລົບໄຟຟ້າຂອງເຄື່ອງທ້ອນຈະຊີ້ລົງລຸ່ມ ເພາະວ່າຜົນລົບໄຟຟ້າຂອງເຄື່ອງທ້ອນນີ້ຈະຊ້າຟ້າກວ່າກະແສໄຟຟ້າຢູ່ P ສ່ວນ 2. ອັນນີ້ຄື UC ມັນຈະຊ້າຟ້າກວ່າກະແສໄຟຟ້າຢູ່ P ສ່ວນ 2. ສະນັ້ນແລ້ວໃນການແຕ້ມແຜນວາດເຟເຊີຂອງ UC ຈຶ່ງແຕ້ມລົງລຸ່ມແບບນີ້ ຈຶ່ງໄດ້ແບບນີ້ໄດ໋ພວກຫຼານ ຈຶ່ງໄດ້ແບບນີ້ນະ. ອັນນີ້ແມ່ນແຜນວາດເຟເຊີທຳອິດທີ່ເຮົາແຕ້ມຂຶ້ນມາ ຈະໄດ້ຮູບຮ່າງແບບນີ້ເນາະ. ກໍລະນີທີ່ມັນຕໍ່ລຽນໄດ໋ ຖ້າຫາກໃຜຈະຈື່ກໍສາມາດຈື່ເອົາໄດ້ ໂຕນີ້ນະ ແຕ້ມແບບນີ້ຕາຍໂຕເລີຍເນາະ. ເຊິ່ງຖ້າຫາກວ່າພະຍາຍາມສັງເກດດີໆ ຄືເຮົາຈະເຫັນວ່າ ໃນການແຕ້ມແຜນວາດເຟເຊີນະພວກຫຼານ ໃນການແຕ້ມແຜນວາດເຟເຊີນະ ເຮົາຈະຕ້ອງໄດ້ຈື່ວ່າ ກໍລະນີທີ່ມີແຕ່ເຄື່ອງຕ້ານ I ກັບ U ເປັນແນວໃດ? ກໍລະນີທີ່ມີແຕ່ກໍສາຍ I ກັບ U ເປັນແນວໃດ? ຄືເຮົາຕ້ອງຈື່ໂຕນີ້ ເຮົາຈຶ່ງແຕ້ມໄດ້. ກໍລະນີທີ່ມີແຕ່ເຄື່ອງທ່ອນ I ກັບ U ເປັນຈັ່ງໃດຊີ້ນະ? ຄືເຮົາຕ້ອງຈື່ໂຕນີ້ ເຮົາຈຶ່ງແຕ້ມໄດ້ເນາະ. ເຊິ່ງໃນມື້ນັ້ນຫັ້ນ ອາຈານກະໄດ້ບອກເທັກນິກການຊ່ວຍໃນການຈື່ໃຫ້ເນາະ, ເທັກນິກຊ່ວຍເບິ່ງວ່າລະຫວ່າງ U ກັບ I ໂຕໃດໄວຟ້າກວ່າ ໂຕໃດຊ້າຟ້າກວ່າ, ແມ່ນອາຈານໃຫ້ເທັກນິກການເບິ່ງ ໂດຍການໃຫ້ເບິ່ງຈາກຄຳວ່າ C view ນີ້, ຄຳວ່າ C view ນີ້ ອັນຕະ ໄດ້ ໂດຍທີ່ C ແລະແມ່ນແທນໃຫ້ເຄື່ອງທ່ອນ, I ແລະແມ່ນແທນໃຫ້ກະແສໄຟຟ້າທີ່ແລ່ນຜ່ານເຄື່ອງທ່ອນ ກະແສໄຟຟ້າ. ຖ້າຫາກເຮົາເຫັນຢູ່ໃນຄຳວ່າ C view ນີ້, ຖ້າເຮົາເບິ່ງໃນຄຳວ່າ C view ນີ້ ເຮົາຈະເຫັນວ່າກະແສໄຟຟ້ານີ້ມີສອງໂຕ ໄດ້ ກະແສໄຟຟ້າກໍຄືໂຕ I ມີສອງໂຕ, ຄືໂຕ I ທີ່ຢູ່ໃກ້ໆກັບ C ນີ້ນະ ແມ່ນກະແສໄຟຟ້າທີ່ແລ່ນຜ່ານເຄື່ອງທ່ອນເນາະ, ໂຕ I ທີ່ຢູ່ໃກ້ໆກັບ L ນີ້ ແມ່ນກະແສໄຟຟ້າທີ່ແລ່ນຜ່ານກໍສາຍຫັ້ນນະ, ສ່ວນໂຕ V ທີ່ຢູ່ທາງກາງນີ້ ແມ່ນເປັນຕົວແທນໃຫ້ຜົນລົບໄຟຟ້າ ກໍຄືໂຕ U ໂຕ U ຂອງເຄື່ອງທ່ອນ ທັງເປັນໂຕ U ຂອງກໍສາຍນຳເນາະ. ວິທີການໃຊ້ຄຳວ່າ C view ໃນການເບິ່ງວ່າລະຫວ່າງ I ກັບ U ໂຕໃດໄວຟ້າຊ້າຟ້າ ແລະໃຫ້ເບິ່ງຈັ່ງຊີ້ເນາະ C view ເບິ່ງຈັ່ງຊີ້. ຍົກຕົວຢ່າງ ຖ້າຫາກວ່າເຮົາຕ້ອງການຢາກຮູ້ວ່າລະຫວ່າງກະແສໄຟຟ້ານີ້ນະ, ຖ້າເຮົາຢາກຮູ້ວ່າລະຫວ່າງກະແສໄຟຟ້າກັບຜົນລົບລະດັບໄຟຟ້າຂອງກໍສາຍ ໂຕໃດຊ້າຟ້າກວ່າ ໂຕໃດໄວຟ້າກວ່າຫັ້ນນະ, ແມ່ນໃຫ້ເຮົາເບິ່ງຈັ່ງຊີ້ ນີ້ນະ, ເບິ່ງເອົາຂອບເຂດນີ້ ເບິ່ງເອົາຂອບເຂດນີ້ເນາະ ໄດ້ ໂດຍທີ່ໂຕ V ໃນນີ້ນີ້ລະແມ່ນຜົນລົບລະດັບໄຟຟ້າ, ໂຕ I ນີ້ແມ່ນກະແສໄຟຟ້າທີ່ແລ່ນຜ່ານກໍສາຍ, ນີ້ຄືກໍສາຍ. ຄືໃຫ້ເຮົາຂີດກວມເອົາຈັ່ງຊີ້, ຄືໃຫ້ເຮົາເບິ່ງກວມເອົາສະເພາະແຕ່ຜົນລົບໄຟຟ້າ, ກະແສໄຟຟ້າ ແລ້ວກະໂຕ L ຄືກໍສາຍຫັ້ນ. ຫຼັງຈາກນັ້ນມາເບິ່ງວ່າ ລະຫວ່າງຜົນລົບລະດັບໄຟຟ້າກັບກະແສໄຟຟ້ານີ້ ໂຕໃດນຳໜ້າ ໂຕໃດນຳໜ້າ ໂຕໃດຂຶ້ນຕົ້ນຫັ້ນນະ. ເຊິ່ງຈາກການທີ່ອາຈານກວມໄວ້ນີ້ ຈະເຫັນວ່າ ເຮີ້ຍ U ນີ້ນະນຳໜ້າ ຄືໂຕ V ນີ້ນຳໜ້າເນາະ. ສະແດງວ່າຫຍັງ? ສະແດງວ່າ U ນີ້ໄວກວ່າ I ເຫັນບໍ່? U ນີ້ໄປກວ່າ I ເຫັນບໍ່? ໄດ້ U ໄປກວ່າ I ໄປກ່ອນ I ນະ. ອັນນີ້ແມ່ນວິທີເບິ່ງເນາະ ເຫັນບໍ່? ຈຶ່ງແຕ້ມແບບນີ້ໄດ້. ຖ້າຫາກວ່າໃຜບໍ່ຈື່ເນາະ ແມ່ນໃຫ້ເບິ່ງແບບນີ້, ແຕ່ຖ້າໃຜຈື່ກະຂຽນຂຶ້ນມາເລີຍເນາະ, ແຕ່ສຳຄັນຄືໃຫ້ມັນແມ່ນຫັ້ນເນາະ. ບາດນີ້ກໍລະນີທີ່ວົງຈອນມີແຕ່ C ເດ ຢາກຮູ້ວ່າ I ກັບ U ໂຕໃດໄວກວ່າ ໃຫ້ເບິ່ງຈັ່ງໃດ? ກໍໃຫ້ເບິ່ງເອົາສະເພາະແຕ່ຂອງ C ນີ້ ເຫັນບໍ່? ເມື່ອເຮົາກວມເອົາສະເພາະແຕ່ຂອງ C ເຮົາຈະເຫັນວ່າ ເຮີ້ຍ ລະຫວ່າງ I ກັບ U ນະ I ໄດ້ຂຶ້ນກ່ອນນະ, ໝາຍຄວາມວ່າ ຖັດຈາກອັນນີ້ນະ I ຂຶ້ນກ່ອນນະ, ເຮົາເບິ່ງຈັ່ງຊີ້ເດ້ເນາະ, ເຮົາເບິ່ງມາຈັ່ງຊີ້ I ຂຶ້ນກ່ອນ I ໄປກ່ອນ I ຂຶ້ນກ່ອນ ເຮົາຂຽນ I ກ່ອນຊີ້ນະເນາະ ເຫັນບໍ່? ເພາະສະນັ້ນແລ້ວ I ຈະໄວຟ້າກວ່າ U ເຫັນບໍ່? I ໄວຟ້າກວ່າ U ເຫັນບໍ່? ເພາະສະນັ້ນຖ້າຫາກວ່າ I ຢູ່ຕາມລວງນອນນີ້ U ຈະຊີ້ລົງລຸ່ມ, ອັນນັ້ນແມ່ນຂອງ C ໄດ໋. ແຕ່ຖ້າ I ຢູ່ນີ້ U ຈະຢູ່ນີ້ຊີ້ນະ ໄດ້. ອັນນີ້ແມ່ນວິທີການເບິ່ງ ເທັກນິກການເບິ່ງ ເທັກນິກໃນການຊ່ວຍຈື່ເນາະ, ເທັກນິກໃນການຊ່ວຍຈື່ວ່າລະຫວ່າງ I ກັບ U ໂຕໃດໄວຟ້າກວ່າ ໂຕໃດຊ້າຟ້າກວ່າເນາະ, ໃຫ້ເບິ່ງຈັ່ງຊີ້ນະ. ໂອເຄ ບາດນີ້ຖັດໄປ ອັນນີ້ແມ່ນອາຈານເວົ້າເຖິງເທັກນິກໃນການນຳໃຊ້ເພື່ອແຕ້ມແຜນວາດເຟສເຊີ. ຫຼັງຈາກທີ່ແຕ້ມແຜນວາດເຟສເຊີແລ້ວເຮັດຈັ່ງໃດຕໍ່? ຫຼັງຈາກທີ່ແຕ້ມແຜນວາດເຟສເຊີແລ້ວເນາະ ໃຫ້ເຮົາສັງລວມນະ, ເພິ່ນເອີ້ນວ່າໃຫ້ເຮົາສັງລວມເວັກເຕີຂອງ U ກໍຄືບັນດາເວັກເຕີຂອງຜົນລົບນີ້ເຂົ້າກັນເນາະ, ສັງລວມບັນດາເວັກເຕີຂອງຜົນລົບເຂົ້າກັນ ເພື່ອທີ່ຈະໄດ້ເວັກເຕີຂອງ U ລວມ. ເມື່ອເຮົາໄດ້ເວັກເຕີຂອງ U ລວມ ເຮົາຈຶ່ງຈະໄດ້ເຕຕາ, ເພາະວ່າເຕຕາໃນນີ້ນະ ເຕຕານີ້ນະ ແມ່ນມຸມປະກອບລະຫວ່າງ U ລວມກັບ I ລວມ ຢູ່ໃນສົມຜົນຂອງ U ລວມນີ້ໄດ໋. ເຕຕານີ້ນະ ແມ່ນມຸມປະກອບລະຫວ່າງ U ລວມກັບ I ລວມ. ສະນັ້ນແລ້ວ ກ່ອນທີ່ຈະໄດ້ມຸມປະກອບລະຫວ່າງ U ລວມກັບ I ລວມ ເຮົາຕ້ອງມີ U ລວມເສຍກ່ອນ. ເຊິ່ງກ່ອນທີ່ຈະໄດ້ U ລວມ ເຮົາກໍຕ້ອງລວມບັນດາເວັກເຕີ U ນີ້ເຂົ້າກັນ. ເຫັນບໍ່? ເຮົາເຫັນວ່າ U ນີ້ມີສາມໂຕ ມີສາມເວັກເຕີ ເຮົາຕ້ອງລວມເຂົ້າກັນທັງເບິດເນາະ. ເຊິ່ງລຳດັບໃນການລວມ ແລະ ລວມຈັ່ງຊີ້ ໃຫ້ເຮົາລວມບັນດາເວັກເຕີທີ່ຢູ່ໃນລວງດຽວກັນນີ້ເຂົ້າກັນກ່ອນ. ລວມບັນດາເວັກເຕີທີ່ຢູ່ໃນລວງດຽວນີ້ເຂົ້າກັນເນາະ. ເຫັນບໍ່? ເວັກເຕີ UC ກັບ UL ເນາະ. ໃນການລວມຫັ້ນ UC ກັບ UL ນີ້ມັນມີທິດປີ້ນກັນ, ມີທິດປີ້ນກັນ ແລະ ແມ່ນໃຫ້ເອົາມາລົບກັນ. ການລວມເວັກເຕີເດ້ ບໍ່ແມ່ນບວກກັນຢ່າງດຽວເດ້. ພວກມັນມີທິດປີ້ນກັນ ໃຫ້ເອົາມາລົບກັນ. ເຫັນບໍ່? ອັນສີສົ້ມທີ່ອາຈານແຕ້ມຂຶ້ນມານີ້ນະ ໂຕນີ້ນະ ໂຕນີ້ນະ ແມ່ນຜົນລວມຂອງ UL ກັບ UC ໄດ້ຫັ້ນນະ. ສີສົ້ມນີ້ນະ ແມ່ນຜົນລວມຂອງ UL ກັບ UC ນະ ແມ່ນຜົນລວມຂອງ UL ກັບ UC ໂຕນີ້ນະ. ໄດ້ ຜົນລວມດັ່ງກ່າວໄດ້ຈາກໃສ? ໄດ້ຈາກການເອົາ UL ລົບ UC ຈຶ່ງເຫຼືອສ່ຳນີ້ ເຫຼືອເວັກເຕີ U ລວມສ່ຳນີ້ ULC ນີ້ນະ. ອັນນີ້ແມ່ນຜົນລວມຂອງເວັກເຕີ UL ກັບ UC ເດ້ນະ ແລະ ຜົນລວມຂອງເວັກເຕີ UL ກັບ UC ນີ້ ຖ້າຫາກວ່າສັງເກດດີໆ ອາຈານຈະຂີດເວັກເຕີ UL UC ໃຫ້ມີທິດຊີ້ຂຶ້ນເທິງນະ. ບາງຄົນອາດຈະສົງໄສ ເປັນຫຍັງຄືທິດຊີ້ຂຶ້ນເທິງອາຈານ? ໃຫ້ສັງເກດເບິ່ງໂຕນີ້ ເຫັນບໍ່? ອັນນີ້ແມ່ນ ຖ້າຫາກວ່າ UL ໃຫຍ່ກວ່າ UC ນະ ຖ້າຫາກວ່າ UL ໃຫຍ່ກວ່າ UC ເວັກເຕີລວມລະຫວ່າງ UL ກັບ UC ຫັ້ນ ຈະຊີ້ໄປທາງທິດດຽວກັບ UL ກໍລະນີທີ່ UL ຫຼາຍກວ່າ UC ໄດ໋ ເວັກເຕີໂຕລວມນີ້ຈະຊີ້ໄປທາງທິດດຽວກັບ UL ເຫັນບໍ່? ນີ້ນະ ສັງເກດໄດ້ ໄດ້ ມາເບິ່ງໂຕນີ້ຕື່ມນີ້ນະ. ອັນນີ້ແມ່ນກໍລະນີທີ່ UL ຫັ້ນໜ້ອຍກວ່າ UC ເຫັນບໍ່? ໄດ້ ຕາມທີ່ອາຈານແຕ້ມຂຶ້ນມານີ້ນະ. ການແຕ້ມໂຕນີ້ນະ ກັບການແຕ້ມນີ້ມັນແຕ້ມແບບດຽວກັນເນາະ ໃຫ້ແຕ້ມແບບດຽວກັນເນາະ. ແຕ່ວ່າການສັງລວມຫັ້ນ ອາຈານຢາກໃຫ້ເບິ່ງຄວາມແຕກຕ່າງລະຫວ່າງການສັງລວມ ກໍລະນີທີ່ UL ຫຼາຍກວ່າ UC ແລະ UL ໜ້ອຍກວ່າ UC ເຫັນບໍ່? ກໍລະນີທີ່ເຮົາສັງລວມ UL ກັບ UC ເຂົ້າກັນ ກໍລະນີທີ່ UL ໜ້ອຍກວ່າ UC ນະ ຜົນລວມນີ້ ຜົນລວມລະຫວ່າງ UL ກັບ UC ນີ້ ເຫັນບໍ່? ຈະຊີ້ລົງລຸ່ມໄດ໋ໂຕນີ້ນະ. ອັນນີ້ແມ່ນຜົນລວມລະຫວ່າງ UL ກັບ UC ໄດ໋ນີ້ ເຫັນບໍ່? ຜົນລວມລະຫວ່າງ UL ກັບ UC ນີ້ຈະຊີ້ລົງລຸ່ມ ຄືມັນຈະຊີ້ໄປຫາໂຕທີ່ມີຄ່າຫຼາຍກວ່າ ຄື UC ນີ້ຫຼາຍກວ່າ UL ໄດ໋ນີ້. ສະນັ້ນຜົນລວມຈະຊີ້ໄປຕາມທິດດຽວກັບທິດຂອງ UC. ອັນນີ້ແມ່ນວິທີການສັງລວມເວັກເຕີ ສັງລວມລະຫວ່າງ UC ກັບ UL ເຂົ້າກັນນີ້ຈະໄດ້ແບບນີ້. ນີ້ແມ່ນໂຕທີ່ເຮົາສັງລວມລະຫວ່າງ UC ກັບ UL ຈະໄດ້ແບບນີ້ ໄດ້ບໍ່? ນີ້ນະ ໄດ້. ບາດນີ້ ຂັ້ນຕອນນີ້ນີ້ແມ່ນເຮົາສັງລວມ UC ກັບ UL ເຂົ້າກັນເນາະ ແຕ່ວ່າເຮົາຍັງບໍ່ທັນໄດ້ມາລວມກັບ UR ເທື່ອ. ສະນັ້ນຂັ້ນຕອນຕໍ່ໄປເຮົາຕ້ອງເອົາມັນມາລວມກັບ UR ໂດຍທີ່ການລວມເຮົາກໍຕ້ອງເຮັດຈັ່ງໃດ? ເຮົາກໍຕ້ອງລວມເວັກເຕີ UCL ກັບ UR ນີ້ເຂົ້າກັນ UCL ກັບ UR ນີ້ເຂົ້າກັນ ໂດຍການສາຍຂະໜານເວັກເຕີນີ້ ສາຍຂະໜານເວັກເຕີນີ້ ຈຸດຕັດກັນຂອງເສັ້ນສາຍຂະໜານໂຕນີ້ນີ້ ຈະເອີ້ນວ່າປາຍຂອງເວັກເຕີສັງລວມນີ້. ໂຕນີ້ຈະເປັນປາຍຂອງ U ສັງລວມແລ້ວນີ້. ສະແດງວ່າ U ສັງລວມນີ້ຈະມີທິດຊີ້ຈັ່ງຊີ້. ອັນນີ້ແມ່ນ U ສັງລວມ ອັນນີ້ແມ່ນຄ່າຂອງ U ສັງລວມໄດ໋ນີ້ ເວັກເຕີຂອງ U ສັງລວມໄດ໋ນີ້ ໄດ້ບໍ່? ໄດ້. ຫຼັງຈາກທີ່ເຮົາແຕ້ມເວັກເຕີຂອງ U ສັງລວມໄດ້ ເຮົາກໍຊິໄດ້ເຕຕາທັນທີ ເຮົາກໍຊິໄດ້ເຕຕາທັນທີ. ໄດ້ເຕຕາກໍຄືມຸມປະກອບລະຫວ່າງເວັກເຕີຂອງ U ສັງລວມກັບເວັກເຕີ I ກັບເວັກເຕີ I ນີ້ແມ່ນເວັກເຕີ I ຢູ່ໃນນີ້ ໄດ້ບໍ່? ເຮົາກໍຊິໄດ້ແບບນັ້ນເນາະ. ຄືກໍລະນີທີ່ເປັນຈັ່ງຊີ້ນີ້ ກໍລະນີທີ່ເປັນຈັ່ງຊີ້ນີ້ ເຮົາເອີ້ນວ່າ U ນີ້ນະ ໄວຟ້າກວ່າ I U ໄປກ່ອນ I ເດ້ U ໄວຟ້າກວ່າ I. ຄັນ U ໄວຟ້າກວ່າ I ເວລາທີ່ເຮົາຂຽນສົມຜົນ ເຮົາຈະໃສ່ເປັນ ບວກເຕຕາ ແມ່ນບໍ່? ຄືກໍລະນີທີ່ເປັນຈັ່ງຊີ້ບາດນີ້ນະ ເວລາເຮົາລວມລະຫວ່າງ UCL ກັບ UR ເຂົ້າກັນນີ້ນະ ແລ້ວໄດ້ U ລວມນີ້ນະ ແລ້ວໄດ້ U ລວມນີ້ນະ ກໍລະນີທີ່ເປັນຈັ່ງຊີ້ນະ ເຮົາເອີ້ນວ່າ U ນະ ຊ້າຟ້າກວ່າ I. ຄັນ U ຊ້າຟ້າກວ່າ I ເວລາທີ່ເຮົາຂຽນສົມຜົນ ເຮົາຈະມາລົບເຕຕາອອກ ລົບອອກເຕຕາຊະເນາະ ເນາະ. ແຕ່ອັນນີ້ແມ່ນວິທີການຂຽນສົມຜົນເນາະ ແຕ່ວ່າເຮົາກໍຕ້ອງໄດ້ຊອກຫາຄ່າຂອງເຕຕາໃຫ້ເປັນເນາະ ຊອກຫາຄ່າເຕຕາໃຫ້ເປັນເນາະ. ເຊິ່ງໃນການຊອກຫາຄ່າເຕຕາຫັ້ນ ແມ່ນອາຈານກໍໄດ້ຂຽນສູດຕາຍໂຕໄວ້ແລ້ວ. ສູດທີໜຶ່ງ ໃສ່ໂກນເຕຕາ ຄັນໂກນເຕຕາຕ້ອງເທົ່າກັບ UR ສ່ວນ U ລວມເນາະ ຫຼືວ່າເທົ່າກັບ R ສ່ວນ Z ກໍໄດ້ ອັນໂກນເຕຕານະ. ແຕ່ຖ້າໃຜຢາກໃຊ້ຊິນເຕຕາ ຊິນເຕຕາກໍເທົ່າ UL ລົບ UC ສ່ວນ U ລວມເນາະ ຫຼືວ່າເທົ່າກັບ ZL ລົບ ZC ສ່ວນ Z ລວມຊີ້ນະ. ອັນນີ້ແມ່ນວິທີການຊອກຫາ ຫຼືອາດຈະໃຊ້ຕັງກໍໄດ້ນີ້ເດ້ ຕັງອາຈານກໍຂຽນໄວ້ໃຫ້ເນາະ. ເຊິ່ງທີ່ມາຂອງສູດນີ້ຫັ້ນນະ ແມ່ນມາຈາກ ກໍນີ້ແຫຼະ ແມ່ນມາຈາກຮູບສາມແຈທີ່ໄດ້ຈາກການລວມຜົນລົບລະດັບໄຟຟ້າເຂົ້າກັນນີ້ແຫຼະ ເຫັນບໍ່? ໄດ້ ອາຈານຈະພາພິຈາລະນາຮູບນີ້ຊະ ນີ້ ພາພິຈາລະນາຮູບນີ້ເນາະ ເພື່ອເບິ່ງວ່າສູດຂອງໂກນເຕຕາມາແຕ່ໃສ ຊິນເຕຕາມາແຕ່ໃສ ຕັງເຕຕາມາແຕ່ໃສເນາະ. ກ່ອນເບິດໃຫ້ເຮົາເບິ່ງຮູບສາມແຈໂຕນີ້ນີ້ ອັນນີ້ແມ່ນ U ລວມ ອັນນີ້ແມ່ນ U ລວມເນາະ ອັນນີ້ແມ່ນ UR ນີ້ ໄດ້ ສ່ວນໂຕນີ້ແມ່ນ U ໃສ່ສີໃໝ່ ອາຈານໃສ່ສີແດງ. ໂຕນີ້ແມ່ນຜົນລວມຂອງ UL ກັບ UC ເນາະ ຜົນລວມຂອງ UL ກັບ UC. ໃນການພິຈາລະນາຮູບສາມແຈນີ້ ອາຈານຈະຍ້າຍຂະໜານໂຕ UL UC ນີ້ UL UC ນີ້ມານີ້ ອັນນີ້ແມ່ນ UL UC ເນາະ UL UC ປົກກະຕິມັນຢູ່ນີ້ເນາະ ແຕ່ວ່າຄັນເຮົາຍ້າຍຂະໜານຈາກຊ້າຍມາເບື້ອງຂວານີ້ ມັນກໍຊິມາຢູ່ນີ້ເນາະ. ຄັນເຮົາຍ້າຍຂະໜານມາປຶບ ເຮົາຈະເຫັນເປັນຮູບສາມແຈໂຕນີ້ ນີ້ນະ ຮູບສາມແຈໂຕນີ້ເນາະ ຮູບສາມແຈໂຕນີ້ ຮູບສາມແຈໂຕນີ້ທີ່ມີຂ້າງລວງຕັ້ງນີ້ແມ່ນຫຍັງ? ຂ້າງລວງຕັ້ງນີ້ແມ່ນ UL ລົບ UC ເນາະ. ຂ້າງລວງນອນສີດຳໆນີ້ແມ່ນຫຍັງ? ແມ່ນຂ້າງຂອງ UR ສ່ວນຂ້າງສະຫຼຽງອັນນີ້ນີ້ແມ່ນຂ້າງຂອງ U ລວມເນາະ. ອັນນີ້ແມ່ນມຸມເຕຕາ ຄືມຸມເຕຕານີ້ເດ້ ເຫັນບໍ່? ມຸມເຕຕາ ຖ້າເຮົາໃຊ້ໂກດນີ້ນະ ໂກດຂອງມຸມນີ້ນະ ຄັນໂກດຂອງມຸມເຕຕາກໍຕ້ອງເທົ່າກັບຫຍັງ? ຕ້ອງເທົ່າກັບຂ້າງຕິດແປະ ສ່ວນຂ້າງກົງສາກ ຂ້າງຕິດແປະກໍຄື UR ນີ້ເດ້ ຂ້າງກົງສາກກໍຄື U ລວມນີ້ເດ້ ຊີ້ນະ. ອັນນີ້ນະ ທີ່ມາຂອງສູດມັນນະ ມາຈາກຮູບສາມແຈອັນນີ້ນີ້ ແມ່ນບໍ່? ແລ້ວສູດນີ້ມາແຕ່ໃສລະ? ເປັນຫຍັງຄືເທົ່າກັບ R ສ່ວນ Z? ກໍຄືມັນຖືກຂະຫຍາຍມາຈັ່ງຊີ້. ດຽວອາຈານລຶບກ່ອນເດີ. ເປັນຫຍັງຄືເທົ່າກັບ R ສ່ວນ Z? ອາຈານຊິເຮັດໃຫ້ລະອຽດຢູ່ຈຸດນີ້. ສີຂາວມີບໍ່? ໂອເຄ ອາຈານຂຽນຈັ່ງຊີ້ກໍໄດ້. ເປັນຫຍັງມັນຄືເທົ່າກັບ R ສ່ວນ Z? ການທີ່ມັນເທົ່າກັບ R ສ່ວນ Z ຫັ້ນແມ່ນໄດ້ຈາກການຂະຫຍາຍເນາະ ຂະຫຍາຍ ປ່ຽນຈາກ UR ໃຫ້ມາເປັນ I ຄູນ R ປ່ຽນຈາກ U ລວມໃຫ້ເປັນ I ຄູນ Z ລວມຊີ້ນະ. ຄືວົງຈອນໄຟຟ້າກະແສສະຫຼັບທີ່ຕໍ່ລຽນກັນນີ້ແມ່ນກະແສໄຟຟ້າແມ່ນທໍ່ກັນ. ຄັນກະແສໄຟຟ້າທໍ່ກັນຕັດກັນປຶບ ມັນກໍເລີຍເຫຼືອແຕ່ R ສ່ວນ Z ຊີ້ນະ. ໄດ້ ເຫຼືອແຕ່ R ສ່ວນ Z ທີ່ມາຂອງມັນເປັນຈັ່ງຊີ້. ບາດນີ້ຖ້າຫາກວ່າເຮົາໃຊ້ມຸມຊິນ ໃຊ້ຊິນໃນການຊອກຫາຄ່າຂອງມຸມ ຊິນແລ້ວແມ່ນຫຍັງ? ຊິນແມ່ນຂ້າງ ຊິນຂອງມຸມນະ ແມ່ນຂ້າງຫຍັງ? ຂ້າງກົງໜ້າສ່ວນກົງສາກ. ຄືເຮົາຕ້ອງໄດ້ອັນນີ້ໃດ໋ ກົງໜ້າສ່ວນກົງສາກ. ຖ້າຫາກວ່າຊິນເຕຕາ ຂ້າງກົງໜ້າແມ່ນຫຍັງລະ? ຂ້າງກົງໜ້າກໍຕ້ອງເປັນຂ້າງນີ້ ເອີ້ນຂ້າງກົງໜ້າ. ຂ້າງກົງໜ້າແມ່ນຂ້າງທີ່ຢູ່ຕໍ່ໜ້າມຸມ ກໍຄືຫຍັງ? UL ລົບ UC ເຫັນບໍ່? ໄດ້. ຂ້າງກົງສາກເດ? ຂ້າງກົງສາກກໍຕ້ອງເປັນຂ້າງຂອງ U ລວມນີ້ຊີ້ນະ ເນາະ. ເຫດຜົນດຽວກັນ ຈາກສູດຂອງ U ມາເປັນສູດຂອງ ZL ລົບ ZC ສ່ວນໃຫ້ Z ລວມຫັ້ນນະ ແມ່ນມາຈາກການປ່ຽນ U ຫັ້ນນະ ເປັນ I ຄູນໃຫ້ ປ່ຽນ UL ນີ້ນະ ເປັນ I ຄູນໃຫ້ ZL ປ່ຽນ UC ໃຫ້ເປັນ I ຄູນໃຫ້ ZC ນະ ປ່ຽນ U ລວມໃຫ້ເປັນ I ຄູນໃຫ້ Z ລວມ ແລ້ວ ຕັດ I ອອກ ຈະເຫຼືອແຕ່ Z ຊີ້ນະເນາະ. ໄດ້ ສ່ວນສູດຂອງຕັ້ງ ບາດນີ້ນະ ສູດຂອງຕັ້ງ ຕັ້ງເລີຍແມ່ນເທົ່າກັບຫຍັງ? ຕັ້ງເລີຍແມ່ນເທົ່າກັບຂ້າງກົງໜ້າສ່ວນຂ້າງຕິດແປະເນາະ. ຂ້າງກົງໜ້າກໍຄືຂ້າງຂອງອັນນີ້ ຂ້າງຕິດແປະແມ່ນຂ້າງອັນນີ້ ມັນກໍເລີຍໄດ້ສູດອັນນີ້ ໄດ້ສູດຂີ້ໄລ່ຕັ້ງເນາະ. ອັນນັ້ນແມ່ນສູດທີ່ໃຊ້ຊອກຫາຄ່າຂອງມຸມ ມຸມດັ່ງກ່າວແມ່ນມຸມປະກອບລະຫວ່າງ U ກັບ I. ມຸມປະກອບລະຫວ່າງ U ກັບ I ເພິ່ນເອີ້ນອີກຊື່ໜຶ່ງວ່າ ມຸມບ່ຽງເຟສ ມຸມບ່ຽງເຟສລະຫວ່າງ U ກັບ I ລະຫວ່າງ U ກັບ I ເນາະ. ມຸມບ່ຽງເຟສ ບາງໂຈດເຮົາອາດຈະເຫັນເປັນຄຳວ່າມຸມບ່ຽງຟ້າ ບາງໂຈດເຮົາຈະເຫັນຈັ່ງຊັ້ນເນາະ. ໄດ້ ບາດນີ້ຫົວຂໍ້ສຸດທ້າຍ ຫົວຂໍ້ສຸດທ້າຍທີ່ມັນເພີ່ມເຕີມຂຶ້ນມາກໍຄື ກຳລັງຂອງວົງຈອນນະ. ເມື່ອມີກະແສໄຟຟ້າແລ່ນຜ່ານວົງຈອນ ແນ່ນອນວ່າໃນວົງຈອນໜຶ່ງໆ ກໍຕ້ອງໄດ້ກິນພະລັງງານຄ່າໃດໜຶ່ງເນາະ, ເຊິ່ງພະລັງງານທີ່ມັນກິນຫັ້ນກໍເອີ້ນວ່າກຳລັງຫັ້ນແຫຼະເນາະ. ກຳລັງນີ້ໝາຍເຖິງພະລັງງານທີ່ອຸປະກອນ ຫຼືວ່າພະລັງງານທີ່ວົງຈອນຫັ້ນກິນໄປໃນໜຶ່ງຫົວໜ່ວຍເວລາເນາະ. ອັນນີ້ມັນສູດຄິດໄລ່ກຳລັງຂອງວົງຈອນ. ກຳລັງດັ່ງກ່າວເອີ້ນວ່າກຳລັງໄຟຟ້າສະເລ່ຍ. ກຳລັງຂອງວົງຈອນນີ້ແມ່ນກຳລັງໄຟຟ້າສະເລ່ຍອັນດຽວກັນ. P ຈະເທົ່າກັບ U ຄູນ I ເນາະ, P ເທົ່າກັບ U ຄູນ I. U ຕົວນີ້ນີ້ແມ່ນອັນນ່າ ຜົນລົບລະດັບໄຟຟ້າມີຜົນ, I ນີ້ແມ່ນກະແສໄຟຟ້າມີຜົນເນາະ, ມາຄູນດ້ວຍໂກດເຕຕາ ໂກດເຕຕາເນາະ. ໂກດເຕຕານີ້ເພິ່ນເອີ້ນວ່າ ອັດຕາກຳລັງ ອັດຕາກຳລັງ. ເຊິ່ງອັດຕາກຳລັງຫັ້ນເທົ່າກັບຫຍັງ? ເທົ່າກັບ R ສ່ວນ Z ນີ້ນະ, ນີ້ເອີ້ນອັດຕາກຳລັງນີ້ນະ, ນີ້ນະ ເທົ່າກັບ R ສ່ວນ Z ຫຼືເທົ່າກັບ UR ສ່ວນ U ລວມກໍໄດ້, ນັ້ນເອີ້ນອັດຕາກຳລັງນະ. ໂອເຄ ແລະ ອັນນີ້ແມ່ນໃນສ່ວນຂອງເນື້ອໃນທີ່ສະຫຼຸບຄືນໃຫ້ເນາະ. ເຖິງວ່າຈະເປັນການສະຫຼຸບຄືນກໍຕາມ ຍັງກິນເວລາໄປປະມານ 20-30 ນາທີພຸ້ນບໍນີ້ ໄດ້ເນາະ. ບາດນີ້ ອັນນ່າ ເບິ່ງສະເພາະແຕ່ໂຕສະຫຼຸບ ອາດຈະງົງເນາະ ອາດຈະງົງ. ເຮົາລອງໄປເບິ່ງລັກສະນະຂອງບົດເລກ ລັກສະນະຂອງຕົວຢ່າງເບິ່ງເນາະ ວ່າບັນດາສູດທີ່ອາຈານເວົ້າມາແຕ່ລະຢ່າງຫັ້ນນະ ໃຊ້ແນວໃດເນາະ ໃຊ້ແນວໃດ. ຄັນຫາກເຮົາໄປເບິ່ງຕົວຢ່າງ ຄິດວ່າເຮົາໜ້າຈະພໍເຂົ້າໃຈຂຶ້ນຕື່ມໜ້ອຍໜຶ່ງ. ອາຈານໃຊ້ຄຳວ່າພໍເຂົ້າໃຈຂຶ້ນຕື່ມໜ້ອຍໜຶ່ງເນາະ. ແຕ່ວ່າກ່ອນທີ່ຈະໄປເບິ່ງຕົວຢ່າງຫັ້ນ ອາດຈະ ຖ້າໃຜທີ່ເບິ່ງວິດີໂອ ກໍຕ້ອງໄດ້ຢຸດວິດີໂອ ແລ້ວພະຍາຍາມຈົດໜ້ານີ້ໃຫ້ອາຈານແດ່ ຈົດໜ້ານີ້ໃຫ້ອາຈານ ຈົດໃຫ້ມັນລະອຽດ ໃຫ້ມັນຄົບຕາມທີ່ອາຈານຂຽນນີ້ໄວ້ ເພື່ອທີ່ຈະໄປເບິ່ງຕົວຢ່າງຫັ້ນນະ. ເວລາທີ່ເຮົາເບິ່ງຕົວຢ່າງ ເຮົາຈະໄດ້ເບິ່ງສູດເບິ່ງຫຍັງໄປນຳເນາະ. ຕົວຢ່າງນີ້ເປັນຕົວຢ່າງທີ່ຈະຊ່ວຍໃຫ້ເຮົາເຂົ້າໃຈການນຳໃຊ້ສູດຕ່າງໆຫັ້ນເນາະ ວ່າໃຊ້ເຮັດຫຍັງ ຊອກຫາຫຍັງ ຕອນໃດຈັ່ງໃດເນາະ. ບາດນີ້ເຮົາໄປເບິ່ງຕົວຢ່າງ ໄປເບິ່ງຕົວຢ່າງ. ຕົວຢ່າງຈະເປັນຕົວຢ່າງຂໍ້ທີ 4 ແລະ ຕົວຢ່າງຂໍ້ 1 2 3 ແລ້ວແມ່ນແລ້ວໄປແລ້ວເນາະ. ມາເບິ່ງຕົວຢ່າງທີ 4 ຕົວຢ່າງທີ 4 ນີ້ອາຈານຈະຕັດໄປອີກໜ້າໜຶ່ງເນາະ ອີກໜ້າຖັດໄປ. ຕົວຢ່າງທີ 4 ເອົາຄຳຕອບໄປນຳເລີຍເນາະ ເອົາຄຳຕອບໄປນຳເລີຍ ໄປເບິ່ງ ໄປທຽບໃສ່ກັນ ເວລາເຮົາແກ້ອອກມາແລ້ວ ທຽບຄຳຕອບເລີຍວ່າເຮົາແກ້ອອກມາຖືກບໍ່ເນາະ. ໂອເຄ ອາຈານຈະເອົາຄຳຖາມນີ້ມາໄວ້ນີ້ ມາຕໍ່ກັນນີ້. ໄດ້ ເອົາຄຳຖາມນີ້ ມັນມີ ຄືວ່າມີຮູບນຳເນາະ ມີຮູບນຳ. ຄວາມຈິງຮູບນີ້ກະຮູ້ສຶກວ່າຮູບນີ້ຈະບໍ່ໄດ້ໃຊ້ເລີຍ ໝາຍຄວາມວ່າຖ້າຫາກວ່າບໍ່ມີຮູບຫັ້ນນະ ມັນກະແກ້ໄດ້ຢູ່ຫັ້ນນະ. ຖ້າຫາກບໍ່ມີຮູບມັນກະແກ້ໄດ້ນະ ຄືມັນບໍ່ຈຳເປັນຕ້ອງໃຊ້ຮູບກະໄດ້. ແຕ່ກໍບໍ່ເປັນຫຍັງ ຄືເຂົາເຈົ້າໃຫ້ມາ ອັນນີ້ແມ່ນຢູ່ໃນບົດເສັງຂັນເມືອງ ເຂົາເຈົ້າໃຫ້ມາ ເອົາໄປໃຊ້. ອາຈານຈະເອົາຮູບມາໄວ້ທາງຂ້າງນີ້ນະ ຮູບໄວ້ທາງຂ້າງນີ້ ໂອເຄ ໄດ້. ເລີ່ມຕົ້ນການແກ້ໂຈດນີ້ແມ່ນ ເຮົາມາກຳນົດຂໍ້ມູນນຳກັນກ່ອນວ່າຂໍ້ມູນເຮົາມີຫຍັງແດ່ເນາະ ຂໍ້ມູນເຮົາມີຫຍັງແດ່. ເລີ່ມເດີ ຂໍ້ທີ 4 ວົງຈອນໄຟຟ້າກະແສສະຫຼັບ ປະກອບດ້ວຍເຄື່ອງຕ້ານໄຟຟ້າທີ່ມີຄວາມຕ້ານ 4 ໂອມ ໝາຍຄວາມວ່າເຮົາມີຄວາມຕ້ານ R ນີ້ ເພິ່ນໃຫ້ R ມາ R ເທົ່າກັບ 4 ໂອມເນາະ. ເຄື່ອງທ້ອນໄຟຟ້າມີຄວາມທ້ອນ 1000 ສ່ວນປີມິໂກຣຟາຣາ ອັນນີ້ແມ່ນຄ່າຂອງ C ເດ້ນີ້ C ແມ່ນ 1000 ສ່ວນປີ ຫົວໜ່ວຍທີ່ເພິ່ນໃຫ້ມາແມ່ນມິໂກຣຟາຣາ ແລະ ກໍສາຍມີຄວາມສະທ້ອນ 4 ສ່ວນ 10 ປີເຮນຣີ 4 ສ່ວນ 10 ປີເຮນຣີ. ກໍສາຍຄືໂຕ L ໂຕ L ນີ້ເທົ່າກັບ 4 ສ່ວນ 10 ປີ 10 ປີນະ ຫົວໜ່ວຍເປັນເຮນຣີນະ. ຍັງຕື່ມ ຕໍ່ລຽນກັນນະ ຕໍ່ລຽນກັນ ຕໍ່ເປັນວົງຈອນ ໃສ່ບໍ່ໄຟຟ້າກະແສສະຫຼັບທີ່ມີຜົນລົບ 120 ໂວນ ແລະ ຄວາມຖີ່ 50 ເຮີດ ດັ່ງຮູບ. ໝາຍຄວາມວ່າຜົນລົບທີ່ເພິ່ນໃຫ້ມານີ້ເປັນຜົນລົບຂອງບໍ່ໄຟຟ້າ ກໍຄືຜົນລົບຂອງບໍ່ໄຟຟ້ານີ້ມັນຈະເປັນຜົນລົບລວມເດ້. ແຕ່ອັນນີ້ແມ່ນເຮົາມີ U ລວມເນາະ U ລວມ ໂດຍທີ່ໄຟຟ້າດັ່ງກ່າວຫັ້ນເປັນໄຟຟ້າກະແສສະຫຼັບທີ່ມີຄວາມຖີ່ 50 ເຮີດ 50 ເຮີດ ກໍຄືໄຟຟ້າກະແສສະຫຼັບນີ້ມັນຈະເຄື່ອນທີ່ໄຫຼກັບໄປກັບມາດ້ວຍຈຳນວນຮອບ 50 ຮອບໃນ 1 ວິ ກັບໄປກັບມາຫັ້ນນະເນາະ. ໂອເຄ ເຮົາມີ U ລວມແມ່ນ 120 ໂວນ ແລະກະມີຄວາມຖີ່ແມ່ນ 50 ເຮີດ. U ລວມ U ລວມໂຕນີ້ນີ້ແມ່ນ ໂອເຄ ອາຈານກຳນົດມາຕື່ມ ເຮົາມີ U ລວມເນາະ U ລວມໄປໃສ່ເປັນ U ລ້າໆເລີຍເດີ ໃສ່ເປັນ U ລ້າໆ ສຳລັບ U ລວມ U ລວມເທົ່າກັບ 120 ໂວນ ແລະກະມີຄວາມຖີ່ F ນີ້ເທົ່າກັບ 50 ເຮີດ. ນີ້ຄືຂໍ້ມູນທີ່ເພິ່ນໃຫ້ມານະ. ຈົ່ງຊອກຫາ ກ ໄກ່ ຄວາມຕ້ານແຝງຂອງວົງຈອນ. ກ ໄກ່ນີ້ຊອກຫາຄວາມຕ້ານແຝງຂອງວົງຈອນເນາະ. ອາຈານຂຽນໂຕທີ່ເພິ່ນຊອກຫາຢູ່ນີ້ເລີຍເດີ. ກ ໄກ່ ຄວາມຕ້ານແຝງຂອງວົງຈອນ. ຄວາມຕ້ານແຝງຂອງວົງຈອນໝາຍເຖິງຄວາມຕ້ານລວມ. ຄວາມຕ້ານລວມກໍຄືໂຕ Z ໄດ້. ຂ ໄຂ່ ຂ ໄຂ່ ຊອກຫຍັງ? ຜົນລົບລະດັບໄຟຟ້າຢູ່ສອງສົ້ນຂອງເຄື່ອງຕ້ານ ຈຸດ ເຄື່ອງທ້ອນ ແລະ ກໍສາຍ. ໝາຍຄວາມວ່າເຂົາເຈົ້າໃຫ້ເຮົາຊອກຫາຜົນລົບໄຟຟ້າລະຫວ່າງສອງສົ້ນຂອງເຄື່ອງຕ້ານ UR ລະຫວ່າງສອງສົ້ນຂອງເຄື່ອງທ້ອນ UL ແລະ ລະຫວ່າງສອງສົ້ນຂອງກໍສາຍກໍຄື ຂໍໂທດ ຂອງເຄື່ອງທ້ອນລະແມ່ນ UC ເນາະ UC ລະຫວ່າງສອງສົ້ນຂອງກໍສາຍລະແມ່ນ UL. ກໍຈະໃຫ້ຊອກ ໃນຂໍ້ ຂ ໄຂ່ ກໍຈະໃຫ້ຊອກສາມໂຕເນາະ. ຂໍ້ ຄ ຄວາຍ ບາດນີ້ ຂໍ້ ຄ ຄວາຍ ເຂົາເຈົ້າເຮັດຫຍັງ? ນີ້ເດ້ ຄຳຖາມນີ້ຖືວ່າເປັນຕົວຢ່າງທີ່ດີເລີຍສຳລັບເຮົາ ເພື່ອໃຫ້ເຮົາເຂົ້າໃຈເນື້ອໃນລວມຂອງຫົວຂໍ້ການຕໍ່ RLC ແບບລຽນເນາະ. ຄ ຄວາຍນີ້ແມ່ນສົມຜົນຜົນລົບລະດັບໄຟຟ້າລວມຕາມເວລາ ກໍຄືເຂົາເຈົ້າໃຫ້ເຮົາຂຽນສົມຜົນຜົນລົບລະດັບໄຟຟ້າຂອງວົງຈອນນະ. ອາຈານຈະຂຽນເປັນ U ນ້ອຍ U ນ້ອຍແລ້ວຫ້ອຍ T ນີ້ U ນ້ອຍແລ້ວຫ້ອຍ T ໝາຍເຖິງເຂົາເຈົ້າໃຫ້ເຮົາຊອກຫາຜົນລົບຕາມເວລາ. ຜົນລົບຕາມເວລາກໍຄືຕ້ອງຂຽນສົມຜົນໃຫ້ເຂົາເຈົ້າເນາະ. ເພາະວ່າເປັນຫຍັງຄືຫ້ອຍ T? ຫ້ອຍ T ເນື່ອງຈາກວ່າຜົນລົບລະດັບໄຟຟ້າກະແສສະຫຼັບຫັ້ນ ແມ່ນຈະປ່ຽນແປງຕະຫຼອດເວລາ ແລະກະປ່ຽນແປງໄປຕາມ T ປ່ຽນແປງຕາມເວລາ ກໍເລີຍວ່າໃສ່ເປັນ UT ເນາະ. ຂໍ້ ງ ງົວ ບາດນີ້ນະ ກຳນົດຂີ້ລ້າຍໄວ້ເນາະ. ຂໍ້ ງ ງົວ ງໍງົວນີ້ແມ່ນຫຍັງ? ກຳລັງໄຟຟ້າສະເລ່ຍຂອງວົງຈອນໄຟຟ້າກະແສສະຫຼັບ. ກຳລັງໄຟຟ້າສະເລ່ຍອາຈານເວົ້າມາເມື່ອກີ້ນີ້ແມ່ນຕົວ P ເດີ ເວລາເຮົາຊອກຫາຕົວ P. ໂອເຄ ບາດນີ້ເຮົາມາຊອກຫາ ກ ໄກ່ກ່ອນນະ ກ ໄກ່ ຊອກຫາຄວາມຕ້ານແຝງຂອງວົງຈອນ. ຄວາມຕ້ານແຝງກໍຄືຄວາມຕ້ານລວມ. ກ ໄກ່ ແກ້ ກ ໄກ່ ຂຽນຂີ້ລ້າຍເນາະ. ກ ໄກ່ Z ເທົ່າກັບເທົ່າໃດ? ຄືອາຈານເວົ້ານີ້ ໃນການຊອກຫາ Z ຫັ້ນ ມັນກໍມີສູດຂອງມັນສະເພາະເນາະ ວ່າ Z ເທົ່າກັບຫຍັງ? Z ເທົ່າກັບ R ກຳລັງສອງ ບວກໃຫ້ ZL ລົບ ZC ທັງໝົດກຳລັງສອງ. ນີ້ຄືສູດສະເພາະທີ່ໃຊ້ຄິດໄລ່ Z ເນາະ. ນອກຈາກສູດນີ້ແລ້ວ ໃນການຊອກຫາ Z ນະ ກໍຍັງໃຊ້ສູດນີ້ໄດ້ເດ້. Z ເທົ່າກັບຫຍັງ? ຈາກສູດຂອງກົດເກນໂອມນະ I ເທົ່າກັບ U ສ່ວນ Z ເນາະ ຖ້າເປັນ Z ໄດ້ Z ເທົ່າກັບ U ສ່ວນ I ຊີ້ນະ ຄືໄດ້ຄືກັນ ໃນການຊອກຫາຄວາມຕ້ານແຝງ ເຮັດແບບນີ້ໄດ້ເນາະ. ແຕ່ວ່າເຮົາຈະເຮັດແບບນີ້ໄດ້ກໍຕໍ່ເມື່ອເຮົາມີ U ລວມ ແລະ ເຮົາກໍມີ I ລວມເນາະ. ຕາມອາຈານເບິ່ງຂໍ້ມູນນີ້ ເຮົາບໍ່ມີ I ລວມ. ເມື່ອບໍ່ມີ I ລວມ ໃນການຊອກຫາຄວາມຕ້ານແຝງ ກໍຄືຊອກຫາຄວາມຕ້ານລວມ ອາຈານຈະໃຊ້ສູດນີ້ແທນ ໃຊ້ສູດຮາກຂັ້ນສອງນີ້ເນາະ. ແຕ່ໃຫ້ເຂົ້າໃຈວ່າສູດລຸ່ມມັນກໍໃຊ້ຊອກຫາ Z ໄດ້ຄືກັນ ໃຊ້ຊອກຫາ U ໃຊ້ຊອກຫາ I ໄດ້. ສຳລັບຕົວນີ້ນະ ອາຈານຂຽນຂຶ້ນມາໃຫ້ເບິ່ງຊື່. ບາດນີ້ໄປຊອກຫາ Z ຊອກຫາ Z ກະເຮົາກໍຕ້ອງມີ R ມີ ZL ແລະ ມີ ZC ເຫັນບໍ່? ໄດ້ ເຊິ່ງ R ນີ້ເຂົາເຈົ້າໃຫ້ມາແລ້ວ R ນີ້ເຂົາເຈົ້າໃຫ້ມາແລ້ວເນາະ. ເຮົາຍັງຂາດແຕ່ ZL ກັບ ZC. ສະນັ້ນແລ້ວນີ້ນະ ເຮົາກໍຕ້ອງໄດ້ໄປຊອກຫາ ZL ນີ້ ແມ່ນບໍ່? ຊອກຫາ ZL ແລະ ZC. ZL ເຮົາກໍຕ້ອງໄດ້ຈື່ໄດ້ເວີຍເນາະ. ZL ກໍຕ້ອງໂອເມກາ L ນີ້ ໂອ້ ZL ກໍຕ້ອງໂອເມກາ L. ອ້າວ ແລ້ວໂອເມກາເທົ່າກັບເທົ່າໃດລະ? ໂອເມກາເທົ່າກັບເທົ່າໃດ? ໂອເມກາເທົ່າກັບ 2 ປີ F ເນາະ. ຊອກໄວ້ຢູ່ນີ້ເລີຍ ໂອເມກາເທົ່າກັບ 2 ປີຄູນໃຫ້ 50 ສະແດງໂອເມກາເທົ່າກັບ 100 ປີລາດຽງຕໍ່ວິ. ຕະ ໄດ້ ແທນໃສ່ ແທນໃສ່ ເຮົາຈະໄດ້ ZL ເທົ່າກັບ 100 ປີຄູນໃຫ້ L L ລະແມ່ນ 4 ສ່ວນໃຫ້ 10 ປີ. ຈັບມາໃສ່ເລີຍ ເພາະວ່າຫົວໜ່ວຍມັນຢູ່ໃນຫົວໜ່ວຍມາດຕະຖານແລ້ວເນາະ. ຖ້າບໍ່ໄດ້ຢູ່ໃນຫົວໜ່ວຍມາດຕະຖານຕ້ອງແປງໄດ໋. ໂອເຄ ໄລ່ຕໍ່ຈັ່ງໃດລະ? ໄລ່ຕໍ່ກັບປີຕັດປີ 100 ຫານ 10 100 ຫານ 10 ໄດ້ 10 ເນາະ. ເຫຼືອ 10 ຄູນ ເຫຼືອ 10 ຄູນ 4 ຈະອອກຢູ່ ເຫຼືອ 10 ຄູນ 4 ຈະອອກຢູ່ 40 ໂອມ. ສະແດງວ່າ ZL ຂອງເຮົານະ ແມ່ນ 40 ໂອມເນາະ. ອາຈານຂຽນງາມໆນີ້ ເທົ່າ 40 ໂອມ ໄດ້. ບາດນີ້ໄປຊອກ ZC ບາດນີ້ນະ ZC ລະເຮົາກໍຕ້ອງຈື່ສູດ ສູດຄິດໄລ່ ZC ສູດຄິດໄລ່ ZC ບົດກ່ອນ ZC ເທົ່າກັບ 1 ສ່ວນໂອເມກາ ໂອເມກາ C ນະ ຕາມສູດເລີຍແຫຼະ. ໂອເມກາເທົ່າກັບເທົ່າໃດລະ? ໂອເມກາເທົ່າກັບ 100 ປີ C ເດ C ລະແມ່ນ 1000 ສ່ວນໃຫ້ປີຄູນດ້ວຍ 1000 ສ່ວນໃຫ້ປີໄມໂຄຣຟາຣາ. ຄືຕົວ C ນີ້ເຮົາຕ້ອງໄດ້ປ່ຽນຫົວໜ່ວຍກ່ອນເນາະ ຕ້ອງໄດ້ປ່ຽນຫົວໜ່ວຍ ປ່ຽນຫົວໜ່ວຍເນາະ ປ່ຽນຈາກໄມໂຄຣຟາຣາໃຫ້ມາເປັນຟາຣາ. ເຊິ່ງຟາຣານີ້ກໍເທົ່າກັບ 10 ກຳລັງລົບ 6 ຊີ້ນະ ຟາຣາ. ເວລາປ່ຽນຫົວໜ່ວຍຈະໄດ້ຈັ່ງຊີ້ ເວລາປ່ຽນຫົວໜ່ວຍຈະໄດ້ຈັ່ງຊີ້. ໂອເຄ ເຊິ່ງຕົວນີ້ນີ້ ຕົວນີ້ນີ້ອາຈານຈະຂຽນໃຫ້ມັນສັ້ນກະທັດຮັດເຂົ້າຕື່ມເນາະ. 1000 ນີ້ກໍຈະແມ່ນ 10 ກຳລັງ 3 ນະ ສະແດງວ່າຈະກາຍເປັນຫຍັງ? ກາຍເປັນ 10 ກຳລັງ 3 ຄູນໃຫ້ 10 ກຳລັງລົບ 6 ເນາະ ເຫຼືອ 10 ກຳລັງລົບ 3 ສ່ວນປີ ສ່ວນປີຟາຣາເນາະ ເຫຼືອ 10 ກຳລັງລົບ 3 ສ່ວນປີຟາຣາ ແມ່ນຕາ. ອັນນີ້ເປັນຄ່າຂອງ C ນີ້ເປັນຄ່າຂອງ C ເດ້ນີ້ ຂາຂອງ C ທີ່ເຮົາຄັດຈ້ອນໃຫ້ມັນສັ້ນກະທັດຮັດເຂົ້າຕື່ມເນາະ. ສະນັ້ນແລ້ວຕຳແໜ່ງນີ້ອາຈານຈະແທນດ້ວຍ 10 ກຳລັງລົບ 3 ສ່ວນປີ ອັນນີ້ເປັນຄ່າຂອງ C ເນາະ. ນີ້ໄລ່ຕໍ່ ໄລ່ຕໍ່ຈັ່ງໃດລະ? ປີກັບປີຕັດກັນໄດ້ ຕຶດ ຕຶດເນາະ 100 ກັບ 10 ກຳລັງລົບ 3 ເຫຼືອ 1 ສ່ວນໃຫ້ 10 ກຳລັງລົບ 1 ເນາະ. 10 ກຳລັງລົບ 1 ຍ້າຍຂຶ້ນເທິງກາຍເປັນ 10 ກຳລັງ 1 ນະ ກາຍເປັນ 10 ກຳລັງ 1. ໂອເຄ 10 ກຳລັງ 1 ກໍຄື 10 ເນາະ 10 ໂອມ. ສະແດງວ່າ ZC ຫັ້ນເທົ່າກັບ 10 ໂອມເນາະ. ຂຽນງາມໆໄວ້ ZC ເທົ່າກັບ 10 ໂອມ. ໂອເຄ ຫຼັງຈາກທີ່ເຮົາໄດ້ ZL ZC ແລ້ວ ເຮົາກໍສາມາດແທນໃສ່ສູດຫັ້ນເລີຍ. ໂອ້ ອາຈານກຳນົດ R ນີ້ຜິດເດ້. R ນີ້ຕ້ອງເປັນ 40 ໂອມ. R ນີ້ 40 ໂອມ. ສະຫຼຸບຄືຕອນນີ້ນະ ເຮົາໄດ້ອັນນ່າ ເຮົາໄດ້ຄົບແລ້ວ ຂໍ້ມູນໃນການຊອກຫາ Z ນີ້ນະ ເຮົາໄດ້ຄົບແລ້ວເນາະ. ໄດ້ຄົບແລ້ວກໍສາມາດແທນໃສ່ເລີຍ. R ນີ້ແມ່ນ 40 40 ກຳລັງ 2 ໄດ້ ບວກໃຫ້ຫຍັງ? ZL ລົບ ZC. ຄືອາຈານເວົ້າຫັ້ນເດີ ລະຫວ່າງ ZL ກັບ ZC ນີ້ຈະເອົາໂຕໃດລົບໂຕໃດເນາະ. ລະຫວ່າງ ZL ກັບ ZC ນີ້ແມ່ນໃຫ້ເອົາໂຕໃຫຍ່ລົບໂຕນ້ອຍ. ຄືຖ້າຫາກວ່າ ZL ໃຫຍ່ກວ່າ ZC ໃຫ້ເອົາ ZL ລົບ ZC. ຖ້າຫາກ ZC ໃຫຍ່ກວ່າ ZL ໃຫ້ເອົາ ZC ລົບ ZL ເນາະ. ຄືກໍລະນີນີ້ ນີ້ແມ່ນ ZL ໃຫຍ່ກວ່າເນາະ ຕາມຄ່າທີ່ເຮົາຊອກມານີ້ນະ ZL ໃຫຍ່ກວ່າ ZL ເທົ່າກັບ 40 ZC ເທົ່າກັບ 10 ເດ້ເນາະ. ສະນັ້ນແລ້ວມັນຈະເທົ່າກັບ 40 ລົບໃຫ້ 10 ຢູ່ນີ້ຈະເຫຼືອ 30 ກຳລັງ 2. ໄດ້ ຂຽນຕໍ່ Z ຈະເທົ່າກັບຮາກຂັ້ນ 2 ຂອງເລກ 30 ກັບ 40 ເລກ 4 ກັບເລກ 3 ເປັນເລກພິເສດເນາະ. ໂອເຄ ເຮົາຂຶ້ນກຳລັງ 2 ເລີຍກໍໄດ້. 4 4 16 ເປັນ 1600 ເນາະ ບວກໃຫ້ 3 3 9 900 ເນາະ ເປັນເທົ່າຮາກຂັ້ນ 2 ຂອງ 2500 ແມ່ນຕະ? ຮາກຂັ້ນ 2 2500 ມັນກໍຊິເທົ່າກັບ 50 ໂອມ. ສະແດງວ່າ Z ຂອງເຮົານັ້ນ ຄວາມຕ້ານແຝງຫັ້ນແມ່ນ 50 ໂອມ. ຄວາມຕ້ານແຝງແມ່ນ 50 ໂອມ ແມ່ນຕະ? ໄດ້ ນີ້ແມ່ນວິທີການແກ້ ຖືກບໍ່ລະ? ຖືກຕາມຄຳຕອບເນາະ. ແລ້ວໄປສຳລັບຂໍ້ທີ 1. ບັດນີ້ ຂໍ້ ຂ ໄຂ່ ຂໍ້ ຂ ໄຂ່ ເຂົາເຈົ້າຊອກຫາ UR UC ແລ້ວກໍ UL. ສຳລັບຂໍ້ ຂ ໄຂ່ນີ້ກໍຈະບໍ່ຍາກເດີ. ມີແຕ່ອາຈານຈະຂຽນຂໍ້ ຂ ໄຂ່ ຂໍ້ ຂ ໄຂ່ ຂໍ້ ຂ ໄຂ່ UR ເບິ່ງ UR UR ນີ້ກະເບິ່ງຈາກຂໍ້ມູນເນາະ ເບິ່ງຈາກຂໍ້ມູນໃນການຊອກຫາ UR ເບິ່ງຈາກຂໍ້ມູນແລ້ວ ອາຈານຄິດວ່າໃນການຊອກຫາ U ຊອກຫາ I ຫຼືຊອກຫາ R ຫຼືຊອກຫາ Z ນີ້ນະ ຖ້າໃຊ້ກົດເກນໂອມຈະງ່າຍ ກໍຄື U ເທົ່າກັບຫຍັງ? U ເທົ່າກັບ I ຄູນ R. UR ກໍຕ້ອງເທົ່າກັບກະແສໄຟຟ້າຄູນໃຫ້ R ນະ ກໍຄື UL ກໍຕ້ອງກະແສໄຟຟ້າຄູນໃຫ້ຄວາມຕ້ານຂອງ L. UC ກໍຕ້ອງກະແສໄຟຟ້າຄູນໃຫ້ຄວາມຕ້ານຂອງ C ເນາະ. ອັນນີ້ແມ່ນວິທີການຊອກຫາຫັ້ນເນາະ. ເຊິ່ງເຮົາຈະໄດ້ UR UL UC ກໍຕໍ່ເມື່ອເຮົາມີ I. I ກໍຄືກະແສໄຟຟ້າທີ່ແລ່ນຜ່ານແຕ່ລະອຸປະກອນຫັ້ນ. ຕົວ I ຫັ້ນນະ ແມ່ນກະແສໄຟຟ້າທີ່ແລ່ນຜ່ານແຕ່ລະອຸປະກອນ. I ແມ່ນກະແສໄຟຟ້າທີ່ແລ່ນຜ່ານອຸປະກອນ ເຫັນບໍ່? ໄດ້ I ແມ່ນກະແສໄຟຟ້າທີ່ແລ່ນຜ່ານວົງຈອນເນາະ ທີ່ແລ່ນຜ່ານວົງຈອນ ກໍຄືທີ່ແລ່ນຜ່ານແຕ່ລະອຸປະກອນນັ້ນແຫຼະນະ. ເຊິ່ງໃນການຊອກຫາ I ນັ້ນ ຄືກະແສໄຟຟ້າທີ່ແລ່ນຜ່ານແຕ່ລະອຸປະກອນຫັ້ນນະ ຈະຄືກັນເດີ ຄືກັນ ອາຈານຈຶ່ງຂຽນເປັນ I ຄືກັນໝົດເລີຍນະ. ກະແສໄຟຟ້າທີ່ແລ່ນຜ່ານແຕ່ລະອຸປະກອນຈະຄືກັນ ເພາະມັນຕໍ່ລຽນເນາະ. ບັດນີ້ເຮົາໄປຊອກຫາ I ຊອກຫາ I ອາຈານຈະຊອກຫາ I ຢູ່ນີ້ເດີ ຊອກຫາ I. I ນີ້ອາຈານຈະໃຊ້ສູດ U ສ່ວນ Z. ຄັນອາຈານໃຊ້ສູດ U ສ່ວນ Z, I ຕົວນີ້ຈະເປັນ I ລວມເນາະ I ລວມ. I ລວມກໍເທົ່າກັບ IR ເທົ່າກັບ IL ເທົ່າກັບ IC ນັ້ນແຫຼະເນາະ. I U I ເທົ່າກັບ U ສ່ວນ Z ເນາະ. U ລະແມ່ນ ອັນນີ້ແມ່ນ I ລວມ ກະແສໄຟຟ້າລວມ. ກະແສໄຟຟ້າລວມນີ້ຈະເທົ່າກັບກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານ, ກະແສໄຟຟ້າທີ່ແລ່ນຜ່ານກໍ້ສາຍ ແລະ ກະແສໄຟຟ້າທີ່ແລ່ນຜ່ານເຄື່ອງທ້ອນເນາະ. ມັນເທົ່າກັນ. ສະນັ້ນແລ້ວ ໃນການຊອກຫາກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານ, ກໍ້ສາຍ ແລະ ເຄື່ອງທ້ອນຫັ້ນ ເຮົາກະສາມາດຊອກຫາ I ລວມຫັ້ນໄດ້ເລີຍ ເພາະມັນເທົ່າກັນ. I ລວມກໍຕ້ອງເທົ່າກັບ U ລວມສ່ວນ Z ລວມ ເຊິ່ງ U ລວມແມ່ນໂຈດເພິ່ນໃຫ້ເຮົາມາເນາະ. U ລວມແມ່ນ 120 120 ສ່ວນໃຫ້ Z, Z ແມ່ນ 50 ເນາະ 120 Z ແມ່ນ 50 ຈະກາຍເປັນ ສອງ ເທົ່າໃດ? ສອງ ສິບ ສອງ ສູນຈຸດສອງຈຸດ 2.4 ບໍ່? 2.4 ແອມແປບໍ່? ນະ ອັນນັ້ນແມ່ນກະແສໄຟຟ້າລວມ 2.4 ແອມແປເນາະ. ນັ້ນແຫຼະ 120 ຫານ 50 ເນາະ. ເທົ່າກັບ 2.4 ແອມແປ. ໂອເຄ ອັນນີ້ຄືກະແສໄຟຟ້າລວມ ກະແສໄຟຟ້າລວມ. ທີນີ້ຖ້າຫາກວ່າເຮົາຕ້ອງການຊອກຫາ UR, UR ເຮົາກໍຕ້ອງເອົາກະແສໄຟຟ້າຫັ້ນມາຄູນໃຫ້ກັບ R. ກະແສໄຟຟ້າກໍຄື 2.4 ມາຄູນໃຫ້ R, R ແມ່ນ 40 ເນາະ ຄູນໃຫ້ 40 ອອກຫຍັງ? ອອກ 96. ໄດ້ ສ່ວນ UL, UL ກະເອົາກະແສໄຟຟ້າກໍຄື 2.4 ຄູນໃຫ້ ZL, ZL ລະແມ່ນ 40 ຄືກັນ. ໂອ້ ZL ແມ່ນ 40 ຄືກັນບໍ່? ZL ແມ່ນ 40 ຄືກັນ. ໂອເຄ ZL ແມ່ນ 40 ສະແດງວ່າ UL ກໍຕ້ອງເປັນ 96 ຄືກັນເນາະ. ສ່ວນ UC, UC ກໍຕ້ອງເປັນເອົາກະແສໄຟຟ້າກໍຄື 2.4 ມາຄູນໃຫ້ກັບ ZC, ZC ແມ່ນ 10 ກໍຊິອອກເປັນ 24 ໂວນ. ອັນນີ້ແມ່ນການຊອກຫາຜົນລົບໄຟຟ້າລະຫວ່າງສອງສ່ວນຂອງແຕ່ລະອຸປະກອນເນາະ. ອັນນີ້ຂໍ້ ຂ ໄຂ່. ອັນນີ້ຂໍ້ ຄ ຄວາຍ, ຂໍ້ ຄ ຄວາຍລະແມ່ນສົມຜົນຜົນລົບລະດັບໄຟຟ້າຕາມເວລາ, ສົມຜົນຜົນລົບລະດັບໄຟຟ້າຕາມເວລາເນາະ. ໂອເຄ ນີ້ເຮົາມາຂຽນຂໍ້ ຄ ຄວາຍ. ສົມຜົນຜົນລົບໄຟຟ້າຕາມເວລາ. ໃນການຂຽນສົມຜົນຜົນລົບໄຟຟ້າຕາມເວລານີ້ ແມ່ນເຮົາຕ້ອງໄດ້ກຳໄດ້ຮູບຮ່າງທົ່ວໄປຂອງສົມຜົນຫັ້ນ, ເຊິ່ງຮູບຮ່າງທົ່ວໄປຂອງສົມຜົນກໍຄື U max ເນາະ, U max sin ໂອເມກາ t ເນາະ, sin ໂອເມກາ t ແລ້ວມາບວກໃຫ້ເຕຕາ ບວກໃຫ້ເຕຕາເນາະ. ບາງຄົນອາດຈະສົງໄສວ່າ ອາຈານ ເປັນຫຍັງຄືບໍ່ບວກຟີສູນ? ເປັນຫຍັງຄືບໍ່ບວກຟີສູນ? ຄືຟີສູນໂຕນັ້ນນີ້ແມ່ນ ຄືຢູ່ໃນສົມຜົນທີ່ອາຈານໃຫ້ໂຕນີ້ນະ, ອັນນີ້ນະ ແມ່ນອາຈານໄດ້ອີງໃສ່ສົມຜົນຂອງກະແສນະ, ສົມຜົນຂອງກະແສມີຟີສູນ ຈຶ່ງໃສ່ຟີສູນ. ຄືໃນບົດເລກຂອງເຮົາເມື່ອກີ້ນີ້ແຫຼະ ແມ່ນເຂົາເຈົ້າບໍ່ໄດ້ໃຫ້ສົມຜົນກະແສມາ. ເມື່ອເຂົາເຈົ້າບໍ່ໃຫ້ສົມຜົນຂອງກະແສມາ ເຮົາຈະຖືວ່າຟີສູນຫັ້ນເປັນສູນເນາະ, ເຮົາກຳນົດຟີສູນເປັນສູນໄດ້ໂລດເນາະ. ໂອເຄ ສະນັ້ນແລ້ວສົມຜົນທົ່ວໄປຈະເປັນແບບນີ້. ໝາຍຄວາມຫຍັງ? ໝາຍຄວາມວ່າໃນການຊອກຫາ ໃນການຂຽນສົມຜົນຂອງ U ຫັ້ນ ແມ່ນເຮົາຕ້ອງຊອກຫາວ່າ ເຮີ້ຍ U max ເທົ່າກັບເທົ່າໃດ ແລະ ໂອເມກາເທົ່າກັບເທົ່າໃດ ຟີນີ້ເທົ່າກັບເທົ່າໃດ ຄືເຕຕານີ້ເທົ່າກັບເທົ່າໃດເນາະ, ເຕຕາເທົ່າກັບເທົ່າໃດເນາະ. ຄືເຮົາຕ້ອງໄປຊອກຫາສາມໂຕນີ້ມາໃສ່ເນາະ. ບັດນີ້ໄປຊອກຫາເທື່ອລະໂຕ. ຊອກຫາເທື່ອລະໂຕ ຊອກຫາເທື່ອລະໂຕເດີ. ໂອເຄ ຊອກຫາ U max ກ່ອນ U max ຕົວໃດລະ U max? U max ຈາກສູດ U max ແມ່ນຫຍັງ? U max ມັນຈະເປັນ U RMS ຄູນໃຫ້ຮາກຂັ້ນສອງຂອງສອງ U max ນະເນາະ. ເພາະວ່າຈາກສູດຫຍັງ? ຈາກສູດ U RMS ນະ ຈະເທົ່າກັບ U max ສ່ວນໃຫ້ຮາກຂັ້ນສອງຂອງສອງ. ສະນັ້ນແລ້ວ U max ກໍຈະເທົ່າກັບ U RMS ສ່ວນຮາກຂັ້ນສອງ ຄູນຮາກຂັ້ນສອງຂອງສອງ. U RMS ໝາຍເຖິງ U ມີຜົນ U ມີຜົນໝາຍເຖິງຕົວໃດ? ອັນນີ້ນີ້ໃຫ້ເຂົ້າໃຈວ່າ ອັນນີ້ແມ່ນຜົນໂຫຼດໄຟຟ້າລວມເດີ ສົມຜົນຂອງຜົນໂຫຼດໄຟຟ້າລວມນະ. ຄັນສົມຜົນຂອງຜົນໂຫຼດໄຟຟ້າລວມ U max ນີ້ໝາຍເຖິງຜົນໂຫຼດໄຟຟ້າສູງສຸດຂອງວົງຈອນ ຂອງຕົວລວມເນາະ. ຜົນໂຫຼດໄຟຟ້າສູງສຸດຂອງຕົວລວມກໍຕ້ອງເປັນ U RMS ຂອງຕົວລວມຫັ້ນ ຄູນຮາກຂັ້ນສອງຂອງສອງ. ເຊິ່ງ U RMS ຂອງຕົວລວມນີ້ແມ່ນໂຕທີ່ເພິ່ນໃຫ້ມາໃນໂຈດຫັ້ນ ນີ້ນະ. ອັນນີ້ເອີ້ນວ່າ U ສະເລ່ຍເດ້ນີ້ ເປັນ U ມີຜົນເດ້ນີ້ເນາະ ທີ່ເພິ່ນໃຫ້ມານີ້ນະ. ອັນນີ້ແມ່ນ U ມີຜົນ ເທົ່າກັບຫຍັງ? ເມື່ອກີ້ນີ້ລືມລະ ເທົ່າກັບ 120 ເນາະ 120 ຮາກ 2 ໂວນ. ນີ້ຄື U max. ບາດນີ້ໂອເມກາເດ? ໂອເມກາຄືເຮົາໄດ້ຊອກມາຂ້າງເທິງຫັ້ນແຫຼະເນາະ ເທົ່າກັບ 2 ປີ F F ແມ່ນ 50 ໃຊ້ເທົ່າກັບ 2 ປີຄູນໃຫ້ 50 ໂອເມກາຈະອອກຢູ່ 100 ປີລາດຽງ. ໃນການຊອກຫາ U max ຊອກຫາໂອເມການີ້ຊິບໍ່ຍາກເນາະ ມັນຈະມາຍາກຢູ່ບ່ອນການຊອກຫາເຕຕາຫັ້ນເນາະ ການຊອກຫາເຕຕາ. ຖ້າຫາກວ່າເຮົາຈະຈື່ສູດມາໃຊ້ເລີຍໃນການຊອກຫາເຕຕາ ກະໄດ້ຄືກັນ ບໍ່ມີບັນຫາເນາະ. ອາຈານຈະລອງເອົາວິທີແບບຈື່ສູດມາໃຊ້ເລີຍເດີ. ອາຈານຈະໃຊ້ສູດໃດດີ? ອາຈານຈະໃຊ້ເປັນຊິນຊະ ຊິນເຕຕາ. ຊິນເຕຕາແມ່ນຫຍັງລະ? ຊິນເຕຕາກໍຕ້ອງເປັນ UL ລົບ UC ສ່ວນໃຫ້ U ລວມເນາະ ສ່ວນໃຫ້ U ລວມ U ລວມແນ່ UL ເທົ່າກັບເທົ່າໃດ? UL ແມ່ນ 96 UC ເດ UC ແມ່ນ 24 U ລວມເດ U ລວມແມ່ນ 120 ແມ່ນບໍ່? 96 ລົບ 24 96 ລົບ 24 ແມ່ນ 72 ເນາະ 72 ຫານ 120 ແມ່ນ 0.6 ຫານ 120 ອອກ 0.6 ສະແດງວ່າຫຍັງ? ສະແດງວ່າຊິນເຕຕາຂອງເຮົາຫັ້ນເທົ່າກັບ 0.6 0.6. ຖ້າເຮົາຢາກຮູ້ວ່າເຕຕາເທົ່າກັບເທົ່າໃດ ເຮົາກໍຕ້ອງແປງ 0.6 ນີ້ໃຫ້ມາເປັນເລກສ່ວນເນາະ. ເຊິ່ງ 0.6 ນີ້ເທົ່າກັບຫຍັງແຫຼະ? 0.6 ນີ້ນະ ແມ່ນບໍ່ເທົ່າກັບ 3 ສ່ວນ 5 ໄດ້. ຕົວເລກອັນນີ້ເປັນຕົວເລກພິເສດທີ່ເຮົາຕ້ອງຈື່ໄວ້ນີ້ 0.6 0.8 ນີ້ 0.8 ແມ່ນ 4 ສ່ວນ 5 ນີ້ນະ ນະ. ໂອເຄ ສະແດງວ່າຫຍັງ? ສະແດງວ່າຊິນເຕຕາຂອງເຮົາຫັ້ນເທົ່າກັບ 3 ສ່ວນ 5 ນີ້ນະ. ຊັ້ນເຕຕາເທົ່າກັບເທົ່າໃດລະ? ຢາກຮູ້ວ່າເຕຕາເທົ່າກັບເທົ່າໃດ ເຮົາກໍຕ້ອງຮູ້ກ່ອນວ່າ ເຮີ້ຍ 3 ສ່ວນ 5 ຫັ້ນນະ ແມ່ນຊິນຂອງຫຍັງລະ? 3 ສ່ວນ 5 ແມ່ນຊິນຂອງຫຍັງ? ຊິນ 37 ແມ່ນຫຼືບໍ່ແມ່ນ? ໄດ້ ສະແດງວ່າຊິນເຕຕາຫັ້ນເທົ່າກັບຊິນ 37. ເມື່ອເປັນຈັ່ງຊີ້ ເຮົາກໍຊິໄດ້ວ່າເຕຕາຫັ້ນເທົ່າກັບ 37 ອົງສາ. ເຕຕາເທົ່າກັບ 37 ອົງສານະ ກໍຄືໄດ້ຄົບ ໄດ້ຄົບ. ແຕ່ວ່າເວລາທີ່ເຮົາໄປແທນໃສ່ສົມຜົນນີ້ ເຕຕານີ້ເຂົາເຈົ້າບໍ່ໄດ້ເອົາຫົວໜ່ວຍເປັນອົງສາ ແຕ່ເຂົາເຈົ້າເອົາຫົວໜ່ວຍເປັນລາດຽງ. ນັ້ນໝາຍຄວາມວ່າເຮົາຕ້ອງແປງຈາກຫົວໜ່ວຍອົງສາທີ່ເຮົາໄດ້ມານີ້ 37 ອົງສານີ້ ໃຫ້ມາເປັນຫົວໜ່ວຍລາດຽງເນາະ. ແປງຈັ່ງໃດອາຈານ? ແປງອົງສາເປັນລາດຽງ ໂດຍການເຮັດຈັ່ງຊີ້ 180 ອົງສາຫັ້ນ ມັນຈະເທົ່າກັບປີລາດຽງຫັ້ນນະ ປີລາດຽງ. 37 ອົງສານີ້ເດ ຊິເທົ່າກັບຈັກລາດຽງຊີ້ນະ ນະ. ສະແດງວ່າຫຍັງ? ສະແດງວ່າເຕຕາຂອງເຮົາໃນຫົວໜ່ວຍລາດຽງນີ້ ກໍຊິເທົ່າກັບ 37 ປີສ່ວນໃຫ້ 180 ຫົວໜ່ວຍລາດຽງລະ. ເຮົາຈະເອົາຕົວນີ້ນີ້ໄປແທນ ຕົວນີ້ນີ້ໄປແທນເນາະ. ໂອເຄ ຫຼັງຈາກທີ່ເຮົາໄດ້ຄົບ ໄດ້ U max ໄດ້ໂອເມກາ ໄດ້ເຕຕາ ແລ້ວເຮົາກະສາມາດຂຽນສົມຜົນໄດ້ເລີຍ ສາມາດຂຽນສົມຜົນມັນໄດ້ເລີຍ ກະຄື UT ເທົ່າກັບ U max ແມ່ນ 120 ຮາກ 2 ຊິນໂອເມກາແມ່ນ 100 ປີທີເນາະ ແລ້ວກະເຕຕາແມ່ນ 37 ປີສ່ວນ 180 37 ປີສ່ວນ 180. ແຕ່ວ່າໃຫ້ລະວັງ ໃຫ້ລະວັງໃນການແທນຄ່າຂອງເຕຕາ ໃນການແທນຄ່າຂອງເຕຕາ ຄືເຮົາຕ້ອງມາພິຈາລະນາເຄື່ອງໝາຍບວກ ເຄື່ອງໝາຍລົບນີ້ນຳ. ຄືເຄື່ອງໝາຍຢູ່ນີ້ ອາຈານໃສ່ຊື່ໆວ່າເປັນບວກເນາະ ແຕ່ອາດຈະເປັນລົບກໍໄດ້. ແລ້ວເບິ່ງຈາກໃສອາຈານ? ໃຫ້ເຮົາເບິ່ງຈາກແຜນວາດເວັກເຕີ ເບິ່ງຈາກແຜນວາດເວັກເຕີເນາະ ເບິ່ງຈາກແຜນວາດເວັກເຕີ. ແຜນວາດເວັກເຕີຈະເປັນຈັ່ງໃດລະ? ຄືຢາກຮູ້ວ່າແຜນວາດເວັກເຕີເປັນຈັ່ງໃດນະ ໃຫ້ເຮົາເບິ່ງເອົາຄ່າຂອງ U ກໍໄດ້. ດຽວນີ້ລະຫວ່າງ UL ກັບ UC ເຮົາປຽບທຽບລະຫວ່າງ UL ກັບ UC ນີ້ ແມ່ນບໍ່ UL ຫຼາຍກວ່າ UC? ຄັນ UL ຫຼາຍກວ່າ UC ສະແດງວ່າແຜນວາດເວັກເຕີຈະເປັນຈັ່ງໃດ? ຈະເປັນແບບນີ້. ຄ່າ UL ຫຼາຍກວ່າ UC ໄດ໋ ແຜນວາດເວັກເຕີຈະເປັນແບບນີ້. ຄັນແຜນວາດເວັກເຕີເປັນແບບນີ້ ສະແດງວ່າ U ລວມຫັ້ນ U ລວມຫັ້ນໄວຟ້າກວ່າ I. ຄັນໄວຟ້າເຮົາຕ້ອງໃຊ້ເຄື່ອງໝາຍບວກ ເຫັນບໍ່? ອັນນີ້ແມ່ນກໍລະນີທີ່ເຮົາມີແຜນວາດເວັກເຕີເບິ່ງໄດ໋. ແຕ່ຖ້າຫາກເຮົາບໍ່ມີແຜນວາດເວັກເຕີເບິ່ງ ເຮົາຕ້ອງໄດ້ແຕ້ມແຜນວາດເວັກເຕີນີ້ຂຶ້ນມາເນາະ. ເຊິ່ງວິທີການແຕ້ມຄືຕ້ອງໄດ້ກັບໄປເບິ່ງວ່າ ຂະບວນການແຕ້ມຂອງອາຈານແຕ້ມຈັ່ງໃດ ຈຶ່ງໄດ້ມາຈັ່ງຊີ້ ຊີ້ນະ. ໄດ້, ອັນນີ້ແມ່ນກໍລະນີທີ່ອາຈານມາເບິ່ງເອົານີ້ເລີຍເນາະ. ຖ້າຫາກວ່າເຮົາບໍ່ຈື່ນີ້ ເຮົາຕ້ອງໄດ້ແຕ້ມແຜນວາດເວັກເຕີ ນັ້ນໝາຍຄວາມວ່າເຮົາຕ້ອງກຳວິທີການແຕ້ມແຜນວາດເວັກເຕີໃຫ້ໄດ້ເນາະ. ໂອເຄ, ເບິ່ງຈາກອັນນັ້ນຈະເຫັນວ່າ UL ໃຫຍ່ກວ່າ UC ເນາະ, ສະແດງວ່າ U ຫັ້ນໄວຟ້າກວ່າ I. ໄວກວ່າເທົ່າໃດລະ? ໄວກວ່າ I ຢູ່ 37 ປີສ່ວນ 180 ລາດຽງ, ກໍຄືເຕຕາເທົ່າກັບ 37 ປີສ່ວນ 180 ລາດຽງ. ນີ້ຄືວິທີຂຽນ ນີ້ນະ, ຫົວໜ່ວຍໃສ່ໄປພ້ອມ, ຫົວໜ່ວຍເປັນໂວນ ນີ້ນະ. ອັນນີ້ແມ່ນສົມຜົນຂອງຜົນລົບລະດັບໄຟຟ້າລວມເນາະ, ສົມຜົນຂອງຜົນລົບໄຟຟ້າລວມ. ໄດ້ ແມ່ນບໍ່? ອັນນີ້ແມ່ນຂໍ້ ຄໍຄວາຍ. ຍັງອີກຂໍ້ໜຶ່ງ, ໄຟຟ້າກະແສສະຫຼັບນີ້ຍາວເດ້, ໄຟຟ້າກະແສສະຫຼັບນີ້ຍາວ. ນີ້ອີກຂໍ້ໜຶ່ງຄືຂໍ້ງໍງົວ, ຂໍ້ງໍງົວແມ່ນກຳລັງໄຟຟ້າສະເລ່ຍຂອງວົງຈອນໄຟຟ້າກະແສສະຫຼັບ. ສຳລັບກຳລັງໄຟຟ້າສະເລ່ຍນີ້ແມ່ນບໍ່ມີຫຍັງຊັບຊ້ອນ, ກໍຄືເຮົາພຽງແຕ່ແທນໃສ່ສູດເລີຍເນາະ. ຂໍ້ງໍງົວ ກຳລັງໄຟຟ້າສະເລ່ຍຄື P ເທົ່າກັບເທົ່າໃດ? P ກໍຄືຈາກສູດຫຍັງ? ຈາກສູດ P ເທົ່າກັບ I ຄູນ U ຄູນໃຫ້ໂກດເຕຕາ, I ຄູນ U ຄູນໃຫ້ໂກດເຕຕາ. ໄດ້ ແບບນີ້ເລີຍໄດ້. U ເຮົາມີແລ້ວເດ້, U I ນີ້ເອີ້ນວ່າ I ລວມ, U ນີ້ U ລວມເນາະ. I ລວມເທົ່າກັບເທົ່າໃດ? 2.4 ນີ້ ແລະຕ້ອງເປັນເອົາ I ສະເລ່ຍ ຂໍໂທດ I RMS U RMS ເນາະ, ກໍຄື 2.4 ຂຽນງາມໆ 2.4 ເນາະ ຄູນໃຫ້ U, U ແມ່ນ 120 ແລ້ວມາຄູນໃຫ້ໂກດເຕຕາ. ເຕຕາເຮົາຊອກມາເມື່ອກີ້ນີ້ ຄືໂຕນີ້ຕ້ອງເປັນອົງສາເນາະ, ໂກດເຕຕາຄືໂກດ 37 ນີ້ນະເນາະ, ເຊິ່ງໂກດ 37 ຫັ້ນເທົ່າກັບ 4 ສ່ວນ 5. ສະແດງວ່າ P ສະເລ່ຍເທົ່າກັບ 2.4 ຄູນໃຫ້ 120 ແລ້ວມາຄູນໃຫ້ກັບ 4 ສ່ວນ 5. ລອງຄູນກັນເບິ່ງ, ລອງຄູນແລ້ວມາຫານຈະອອກເທົ່າໃດ? 2.4 ຄູນ 120 ເທົ່າ ຄູນ 4 ຫານ 5 ອອກຢູ່ 230.4 ຫົວໜ່ວຍເປັນວັດ, P ເທົ່າ 230.4 ວັດ. ອັນນີ້ແມ່ນກໍລະນີທີ່ເຮົາໃຊ້ສູດ P ເທົ່າກັບ U ຄູນ I ຄູນໃຫ້ໂກດເຕຕາເນາະ. ແລະ ໃນການຊອກຫາກຳລັງໄຟຟ້າສະເລ່ຍຂອງວົງຈອນກໍຊິປະມານນີ້ເນາະ, ອອກຢູ່ 230.4 ວັດ. ເບິ່ງດູຄືຄຳຕອບບໍ່? 230.4 ວັດເນາະ. ໂອເຄ.